ການອ່ານພະທຳຂອງພະເຈົ້າອົງຊົງລິດທານຸພາບສູງສຸດ, ການປາກົດຕົວ ແລະ ພາລະກິດຂອງພະເຈົ້າ. ຄວາມເລິກລັບແຫ່ງການບັງເກີດເປັນມະນຸດ. ໜຶ່ງ. ໃນຍຸກແຫ່ງພະຄຸນ, ໂຢຮັນປູທາງສຳລັບພະເຢຊູ. ເພິ່ນບໍ່ສາມາດປະຕິບັດພາລະກິດຂອງພະເຈົ້າເອງ ແລະ ພຽງແຕ່ປະຕິບັດໜ້າທີ່ຂອງມະນຸດ. ເຖິງແມ່ນໂຢຮັນເປັນຜູ້ບຸກເບີກທາງໃຫ້ກັບພະຜູ້ເປັນເຈົ້າ, ເພິ່ນກໍບໍ່ສາມາດເປັນຕົວແທນໃຫ້ກັບພະເຈົ້າໄດ້. ເພິ່ນພຽງແຕ່ເປັນມະນຸດທີ່ຖືກພະວິນຍານບໍລິສຸດໃຊ້ເທົ່ານັ້ນ. ຫຼັງຈາກທີ່ພະເຢຊູໄດ້ຮັບບັບຕິສະມາ, ພະວິນຍານບໍລິສຸດກໍລົງມາຢູ່ເທິງພະອົງດັ່ງນົກເຂົາ. ຫຼັງຈາກນັ້ນ, ພະອົງກໍເລີ່ມຕົ້ນພາລະກິດຂອງພະອົງ, ນັ້ນກໍຄື ພະອົງເລີ່ມປະຕິບັດພັນທະກິດຂອງພະຄຣິດ. ເຫດຜົນທີ່ວ່າ ເປັນຫຍັງພະອົງຈຶ່ງມີຕົວຕົນຂອງພະເຈົ້າ, ນັ້ນກໍຍ້ອນວ່າ ພະອົງມາຈາກພະເຈົ້າ. ບໍ່ວ່າຄວາມເຊື່ອຂອງພະອົງກ່ອນໜ້ານີ້ຈະເປັນແນວໃດກໍຕາມ, ມັນອາດຈະອ່ອນແອໃນຫຼາຍຄັ້ງ ຫຼື ເຂັ້ມແຂງໃນບາງຄັ້ງ. ທຸກສິ່ງແມ່ນເປັນຍ້ອນຊີວິດມະນຸດທຳມະດາທີ່ພະອົງດຳລົງຢູ່ກ່ອນປະຕິບັດພັນທະກິດຂອງພະອົງ. ຫຼັງຈາກທີ່ພະອົງໄດ້ຮັບບັບຕິສະມາ, ລິດອຳນາດ ແລະ ສະຫງ່າລາສີຂອງພະເຈົ້າຈຶ່ງຢູ່ກັບພະອົງທັນທີ, ແລະ ແລ້ວພະອົງກໍເລີ່ມປະຕິບັດພັນທະກິດຂອງພະອົງ. ພະອົງສາມາດເຮັດໝາຍສຳຄັນ ແລະ ສິ່ງອັດສະຈັນ, ປະຕິບັດການອັດສະຈັນ, ແລະ ພະອົງມີລິດອຳນາດ ແລະ ສິດອຳນາດ. ນັ້ນກໍຍ້ອນພະອົງປະຕິບັດພາລະກິດແທນພະເຈົ້າໂດຍກົງ. ພະອົງປະຕິບັດພາລະກິດຂອງພະວິນຍານແທນພະອົງ ແລະ ສຳແດງເຖິງສຽງຂອງພະວິນຍານ. ສະນັ້ນ, ພະອົງຈຶ່ງເປັນພະເຈົ້າເອງ. ສິ່ງນີ້ແມ່ນບໍ່ສາມາດໂຕ້ຖຽງໄດ້. ໂຢຮັນແມ່ນຖືກພະວິນຍານບໍລິສຸດໃຊ້. ເພິ່ນບໍ່ສາມາດເປັນຕົວແທນໃຫ້ກັບພະເຈົ້າໄດ້ ຫຼື ເປັນໄປບໍ່ໄດ້ທີ່ເພິ່ນຈະເປັນຕົວແທນໃຫ້ກັບພະເຈົ້າ. ຖ້າເພິ່ນປາດຖະໜາທີ່ຈະເຮັດແບບນັ້ນ, ພະວິນຍານບໍລິສຸດກໍຈະບໍ່ອະນຸຍາດໃຫ້ເພິ່ນເຮັດໄດ້. ນັ້ນກໍຍ້ອນວ່າ ເພິ່ນຈະບໍ່ສາມາດປະຕິບັດພາລະກິດທີ່ພະເຈົ້າຕັ້ງໃຈເຮັດໃຫ້ສຳເລັດ. ບາງເທື່ອມີຫຼາຍສິ່ງໃນຕົວເພິ່ນທີ່ມາຈາກຄວາມປະສົງຂອງມະນຸດ ຫຼື ສິ່ງທີ່ອອກນອກຮູນອກທາງ. ບໍ່ວ່າຈະໃນກໍລະນີໃດກໍຕາມ, ເພິ່ນບໍ່ສາມາດເປັນຕົວແທນໃຫ້ກັບພະເຈົ້າໄດ້ໂດຍກົງ. ຄວາມຜິດພາດ ແລະ ຄວາມໄຮ້ເຫດຜົນຂອງເພິ່ນ ພຽງແຕ່ເປັນຕົວແທນໃຫ້ກັບເພິ່ນເອງ, ແຕ່ພາລະກິດຂອງເພິ່ນເປັນຕົວແທນຂອງພະວິນຍານບໍລິສຸດ. ເຖິງຢ່າງໃດກໍຕາມ, ເຈົ້າບໍ່ສາມາດເວົ້າວ່າທັງໝົດຂອງເພິ່ນເປັນຕົວແທນໃຫ້ກັບພະເຈົ້າ. ການບິດເບືອນ ແລະ ຄວາມຜິດພາດຂອງເພິ່ນສາມາດເປັນຕົວແທນໃຫ້ກັບພະເຈົ້າເຊັ່ນກັນບໍ? ມັນເປັນສິ່ງປົກກະຕິທີ່ຈະມີສິ່ງບິດເບືອນໃນການເປັນຕົວແທນໃຫ້ມະນຸດ, ແຕ່ຖ້າມີສິ່ງບ່ຽງເບນໃນການເປັນຕົວແທນໃຫ້ກັບພະເຈົ້າ, ແລ້ວນັ້ນຈະບໍ່ແມ່ນການບໍ່ເຄົາລົບຕໍ່ພະເຈົ້າບໍ? ນັ້ນຈະບໍ່ແມ່ນການໝິ່ນປະໝາດຕໍ່ພະວິນຍານບໍລິສຸດບໍ? ພະວິນຍານບໍລິສຸດບໍ່ອະນຸຍາດໃຫ້ມະນຸດຢືນຢູ່ໃນຕຳແໜ່ງຂອງພະເຈົ້າຢ່າງງ່າຍດາຍ. ເຖິງແມ່ນເຂົາຈະໄດ້ຮັບການຍົກຍ້ອງສັນລະເສີນຈາກຄົນອື່ນ, ຖ້າເຂົາບໍ່ແມ່ນພະເຈົ້າ, ເຂົາກໍຈະບໍ່ສາມາດຍຶດໝັ້ນໃນທີ່ສຸດ. ພະວິນຍານບໍລິສຸດບໍ່ອະນຸຍາດໃຫ້ມະນຸດເປັນຕົວແທນໃຫ້ກັບພະເຈົ້າຕາມອຳເພີໃຈຂອງມະນຸດ. ຕົວຢ່າງເຊັ່ນ, ມັນແມ່ນພະວິນຍານບໍລິສຸດທີ່ເປັນພະຍານໃຫ້ກັບໂຢຮັນ ແລະ ພະວິນຍານບໍລິສຸດຍັງເປັນຜູ້ເປີດເຜີຍເພິ່ນໃຫ້ເປັນຜູ້ປູທາງໃຫ້ກັບພະເຢຊູ. ແຕ່ວ່າພາລະກິດທີ່ພະວິນຍານບໍລິສຸດປະຕິບັດໃນເພິ່ນນັ້ນ ແມ່ນໄດ້ວັດແທກເປັນຢ່າງດີ. ສິ່ງທີ່ຮຽກຮ້ອງຈາກໂຢຮັນແມ່ນໃຫ້ເປັນຜູ້ປູທາງໃຫ້ແກ່ພະເຢຊູ. ພື່ອຈັດກຽມຫົນທາງໃຫ້ກັບພະອົງ. ນັ້ນໝາຍຄວາມວ່າ ພະວິນຍານບໍລິສຸດພຽງແຕ່ສົ່ງເສີມພາລະກິດຂອງເພິ່ນໃນການປູເສັ້ນທາງ ແລະ ອະນຸຍາດໃຫ້ເພິ່ນປະຕິບັດພາລະກິດດັ່ງກ່າວເທົ່ານັ້ນ. ເພິ່ນບໍ່ໄດ້ຮັບອະນຸຍາດໃຫ້ປະຕິບັດພາລະກິດອື່ນ. ໂຢຮັນເປັນຕົວແທນໃຫ້ກັບເອລີຢາ ແລະ ເພິ່ນເປັນຕົວແທນໃຫ້ກັບຜູ້ປະກາດພະທຳໃນການປູທາງໃຫ້ພະອົງເຈົ້າ. ພະວິນຍານບໍລິສຸດສົ່ງເສີມເພິ່ນໃນສິ່ງນີ້. ຕາບໃດທີ່ພາລະກິດຂອງເພິ່ນຄືການປູທາງ, ພະວິນຍານບໍລິສຸດກໍສົ່ງເສີມເພິ່ນ. ແຕ່ຖ້າຫາກເພິ່ນອ້າງຕົນເອງວ່າເປັນພະເຈົ້າ ແລະ ເວົ້າວ່າເພິ່ນໄດ້ມາເພື່ອເຮັດໃຫ້ພາລະກິດແຫ່ງການໄຖ່ບາບສຳເລັດລົງ, ພະວິນຍານບໍລິສຸດກໍຈະຕ້ອງລົງວິໄນເພິ່ນ. ບໍ່ວ່າພາລະກິດຂອງໂຢຮັນຈະຍິ່ງໃຫຍ່ສ່ຳໃດກໍຕາມ, ແລະ ເຖິງແມ່ນວ່າພະວິນຍານບໍລິສຸດຈະສົ່ງເສີມພາລະກິດນັ້ນກໍຕາມ, ພາລະກິດຂອງເພິ່ນແມ່ນມີຂອບເຂດ. ເຖິງແມ່ນວ່າພະວິນຍານບໍລິສຸດຈະສົ່ງເສີມພາລະກິດຂອງເພິ່ນແທ້, ແຕ່ລິດອຳນາດທີ່ມອບໃຫ້ກັບເພິ່ນໃນເວລານັ້ນແມ່ນຖືກຈຳກັດພຽງແຕ່ຢູ່ໃນການຈັດກຽມເສັ້ນທາງ. ເພິ່ນບໍ່ສາມາດປະຕິບັດພາລະກິດອື່ນໄດ້, ຍ້ອນເພິ່ນເປັນພຽງໂຢຮັນທີ່ເປັນຜູ້ປູທາງເທົ່ານັ້ນ ແລະ ບໍ່ແມ່ນພະເຢຊູ. ສະນັ້ນ, ຄຳພະຍານຂອງພະວິນຍານບໍລິສຸດແມ່ນກະແຈສຳຄັນ, ແຕ່ວ່າພາລະກິດທີ່ພະວິນຍານບໍລິສຸດອະນຸຍາດໃຫ້ມະນຸດປະຕິບັດແມ່ນຍິ່ງສຳຄັນຫຼາຍກວ່າ. ໂຢຮັນບໍ່ໄດ້ເປັນພະຍານຢ່າງແທ້ຈິງບໍໃນເວລານັ້ນ? ພາລະກິດຂອງເພິ່ນບໍ່ໄດ້ຍິ່ງໃຫຍ່ເຊັ່ນກັນບໍ? ແຕ່ເຖິງຢ່າງໃດກໍຕາມ, ພາລະກິດທີ່ເພິ່ນປະຕິບັດບໍ່ສາມາດລື່ນພາລະກິດຂອງພະເຢຊູໄດ້, ຍ້ອນວ່າເພິ່ນເປັນພຽງມະນຸດທີ່ຖືກພະວິນຍານບໍລິສຸດໃຊ້ ແລະ ບໍ່ສາມາດເປັນຕົວແທນໃຫ້ກັບພະເຈົ້າໂດຍກົງໄດ້. ແລະ ດ້ວຍເຫດນັ້ນ, ພາລະກິດທີ່ເພິ່ນປະຕິບັດຈຶ່ງມີຂໍ້ຈຳກັດ. ຫຼັງຈາກທີ່ເພິ່ນໄດ້ສຳເລັດພາລະກິດແຫ່ງການປູທາງ, ພະວິນຍານບໍລິສຸດກໍບໍ່ສົ່ງເສີມຄຳພະຍານຂອງເພິ່ນອີກຕໍ່ໄປ. ບໍ່ມີພາລະກິດໃໝ່ເກີດຂຶ້ນຕາມຫຼັງເພິ່ນ. ແລະ ເມື່ອພາລະກິດຂອງພະເຈົ້າເອງໄດ້ເລີ່ມຕົ້ນຂຶ້ນ, ໂຢຮັນກໍຈາກໄປ. ມີບາງຄົນທີ່ຖືກຄອບງຳໂດຍວິນຍານຊົ່ວຮ້າຍ ແລະ ຮ້ອງໂວຍວາຍຂຶ້ນຢ່າງແຮງວ່າ, ເຮົາເປັນພະເຈົ້າ. ແຕ່ໃນທີ່ສຸດ, ພວກເຂົາກໍຖືກເປີດໂປງ, ຍ້ອນພວກເຂົາຜິດໃນສິ່ງທີ່ພວກເຂົາເປັນຕົວແທນໃຫ້. ພວກເຂົາເປັນຕົວແທນໃຫ້ກັບຊາຕານ ແລະ ພະວິນຍານບໍລິສຸດກໍບໍ່ສົນໃຈພວກເຂົາ. ບໍ່ວ່າເຈົ້າຈະຍົກຍ້ອງຕົນເອງຫຼາຍສ່ຳໃດກໍຕາມ, ຫຼື ເຈົ້າຈະຮ້ອງຂຶ້ນດັງສ່ຳໃດກໍຕາມ, ເຈົ້າກໍຍັງເປັນສິ່ງທີ່ຖືກສ້າງ ແລະ ເປັນຄົນຂອງຊາຕານ. ເຮົາບໍ່ເຄີຍຮ້ອງຂຶ້ນວ່າ, ເຮົາເປັນພະເຈົ້າ. ເຮົາເປັນພະບຸດອັນເປັນທີ່ຮັກຂອງພະເຈົ້າ. ແຕ່ພາລະກິດທີ່ເຮົາປະຕິບັດແມ່ນພາລະກິດຂອງພະເຈົ້າ. ເຮົາຈຳເປັນຕ້ອງຮ້ອງຂຶ້ນບໍ? ບໍ່ຈຳເປັນຕ້ອງຍ້ອງຍໍສັນລະເສີນ. ພະເຈົ້າປະຕິບັດພາລະກິດຂອງພະອົງເອງ ແລະ ບໍ່ຕ້ອງການໃຫ້ມະນຸດມອບສະຖານະໃຫ້ກັບພະອົງ ຫຼື ມອບນາມມະຍົດອັນສູງສົ່ງໃຫ້ກັບພະອົງ. ພາລະກິດຂອງພະອົງແມ່ນພຽງພໍທີ່ຈະເປັນຕົວແທນໃຫ້ກັບພະອົງ ແລະ ສະຖານະຂອງພະອົງ. ກ່ອນພະອົງຈະໄດ້ຮັບບັບຕິສະມາ, ພະເຢຊູບໍ່ແມ່ນພະເຈົ້າເອງບໍ? ພະອົງບໍ່ແມ່ນເນື້ອໜັງທີ່ບັງເກີດເປັນມະນຸດຂອງພະເຈົ້າບໍ? ແນ່ນອນ, ມັນບໍ່ສາມາດເວົ້າໄດ້ວ່າ ພຽງແຕ່ຫຼັງຈາກທີ່ໄດ້ຮັບຄຳພະຍານ, ພະອົງຈຶ່ງກາຍເປັນພະບຸດອົງດຽວຂອງພະເຈົ້າ. ກ່ອນທີ່ພະອົງຈະເລີ່ມຕົ້ນພາລະກິດຂອງພະອົງ, ໄດ້ມີມະນຸດທີ່ຊື່ວ່າພະເຢຊູຢູ່ແລ້ວບໍ? ເຈົ້າບໍ່ສາມາດເລີ່ມຕົ້ນເສັ້ນທາງໃໝ່ ຫຼື ເປັນຕົວແທນໃຫ້ກັບພະວິນຍານບໍລິສຸດໄດ້. ເຈົ້າບໍ່ສາມາດສະແດງເຖິງພາລະກິດຂອງພະວິນຍານ ຫຼື ພະທຳທີ່ພະອົງໄດ້ກ່າວ. ເຈົ້າບໍ່ສາມາດປະຕິບັດພາລະກິດຂອງພະເຈົ້າເອງ ແລະ ເຈົ້າກໍບໍ່ສາມາດ ປະຕິບັດພາລະກິດຂອງພະວິນຍານ, ສະຕິປັນຍາ, ການອັດສະຈັນ ແລະ ຄວາມບໍ່ສາມາດຢ່າງເຖິງໄດ້ຂອງພະເຈົ້າ ແລະ ອຸປະນິໄສທັງໝົດທີ່ພະເຈົ້າຂ້ຽນຕີມະນຸດ. ທຸກສິ່ງເຫຼົ່ານີ້ແມ່ນຢູ່ເໜືອຄວາມສາມາດໃນການສະແດງອອກຂອງເຈົ້າ. ສະນັ້ນ, ມັນຈະບໍ່ເປັນປະໂຫຍດຫຍັງເລີຍທີ່ຈະພະຍາຍາມອ້າງວ່າເປັນພະເຈົ້າ. ເຈົ້າຈະມີພຽງແຕ່ຊື່ສຽງ ແລະ ບໍ່ມີທາດແທ້. ພະເຈົ້າເອງໄດ້ສະເດັດມາ, ແຕ່ບໍ່ມີໃຜຮູ້ຈັກພະເຈົ້າ. ເຖິງຢ່າງນັ້ນກໍຕາມ, ພະອົງກໍຍັງສືບຕໍ່ໃນພາລະກິດຂອງພະອົງ ແລະ ປະຕິບັດເພື່ອເປັນຕົວແທນໃຫ້ກັບພະວິນຍານ. ບໍ່ວ່າເຈົ້າຈະເອີ້ນພະອົງວ່າມະນຸດ ຫຼື ພະເຈົ້າ, ພະຜູ້ເປັນເຈົ້າ ຫຼື ພະຄຣິດ, ຫຼື ເອີ້ນພະອົງວ່າເອື້ອຍ, ມັນກໍບໍ່ສຳຄັນ. ແຕ່ພາລະກິດທີ່ພະເຈົ້າປະຕິບັດແມ່ນພາລະກິດຂອງພະວິນຍານ ແລະ ເປັນຕົວແທນໃຫ້ກັບພາລະກິດຂອງພະເຈົ້າເອງ. ພະອົງບໍ່ສົນໃຈໃນຊື່ທີ່ມະນຸດເອີ້ນພະອົງ. ຊື່ນັ້ນສາມາດກຳນົດພາລະກິດຂອງພະອົງໄດ້ບໍ? ບໍ່ວ່າເຈົ້າຈະເອີ້ນພະອົງຢ່າງໃດກໍຕາມ, ເມື່ອເວົ້າເຖິງພະເຈົ້າ, ພະອົງແມ່ນເນື້ອໜັງທີ່ເປັນມະນຸດຂອງພະວິນຍານຂອງພະເຈົ້າ. ພະອົງເປັນຕົວແທນໃຫ້ກັບພະວິນຍານ ແລະ ໄດ້ຮັບການຮອງຮັບໂດຍພະວິນຍານ. ຖ້າເຈົ້າບໍ່ສາມາດຫຼີກທາງໃຫ້ກັບຍຸກໃໝ່ ຫຼື ນຳຍຸກເກົ່າໄປສູ່ຈຸດຈົບ ຫຼື ເລີ່ມຕົ້ນຍຸກໃໝ່ ຫຼື ປະຕິບັດພາລະກິດໃໝ່, ແລ້ວເຈົ້າກໍບໍ່ສາມາດຖືກເອີ້ນວ່າເປັນພະເຈົ້າໄດ້. ແມ່ນແຕ່ມະນຸດທີ່ຖືກພະວິນຍານບໍລິສຸດໃຊ້ ກໍບໍ່ສາມາດເປັນຕົວແທນໃຫ້ກັບພະເຈົ້າເອງໄດ້. ນີ້ໝາຍຄວາມວ່າ ມະນຸດດັ່ງກ່າວບໍ່ພຽງບໍ່ສາມາດເປັນຕົວແທນໃຫ້ກັບພະເຈົ້າ, ແຕ່ພາລະກິດທີ່ພວກເຂົາປະຕິບັດກໍຍັງບໍ່ສາມາດເປັນຕົວແທນໂດຍກົງໃຫ້ກັບພະເຈົ້າໄດ້. ເວົ້າອີກຢ່າງໜຶ່ງກໍຄື, ປະສົບການຂອງມະນຸດບໍ່ສາມາດຈັດເຂົ້າຢູ່ໃນການຄຸ້ມຄອງຂອງພະເຈົ້າໂດຍກົງ, ແລະ ມັນບໍ່ສາມາດເປັນຕົວແທນໃຫ້ກັບການຄຸ້ມຄອງຂອງພະເຈົ້າໄດ້. ພາລະກິດທີ່ພະເຈົ້າເອງປະຕິບັດ ກໍເປັນພາລະກິດທີ່ພະອົງຕັ້ງໃຈປະຕິບັດໃນແຜນການຄຸ້ມຄອງຂອງພະອົງເອງ ແລະ ກ່ຽວພັນກັບການຄຸ້ມຄອງທີ່ຍິ່ງໃຫຍ່. ພາລະກິດທີ່ມະນຸດປະຕິບັດ ປະກອບດ້ວຍການສະໜອງປະສົບການສ່ວນຕົວຂອງພວກເຂົາເອງ. ມັນປະກອບດ້ວຍການຊອກຫາເສັ້ນທາງແຫ່ງປະສົບການໃໝ່ ທີ່ຢູ່ເໜືອເສັ້ນທາງທີ່ຜູ້ຄົນກ່ອນໜ້ານັ້ນໄດ້ຍ່າງ ແລະ ປະກອບດ້ວຍການນຳພາອ້າຍເອື້ອຍນ້ອງຂອງພວກເຂົາ ໃນຂະນະທີ່ຢູ່ພາຍໃຕ້ການນຳພາຂອງພະວິນຍານບໍລິສຸດ. ສິ່ງທີ່ມະນຸດເຫຼົ່ານີ້ສະໜອງກໍຄື ປະສົບການສ່ວນຕົວຂອງພວກເຂົາ ຫຼື ບົດຂຽນກ່ຽວກັບຝ່າຍວິນຍານຂອງມະນຸດທີ່ເຄັ່ງສາສະໜາ. ເຖິງແມ່ນມະນຸດເຫຼົ່ານີ້ຖືກພະວິນຍານບໍລິສຸດໃຊ້, ພາລະກິດທີ່ພວກເຂົາປະຕິບັດກໍບໍ່ກ່ຽວຂ້ອງກັບພາລະກິດອັນຍິ່ງໃຫຍ່ຂອງແຜນການຄຸ້ມຄອງ 6000 ປີ. ພວກເຂົາເປັນພຽງແຕ່ມະນຸດທີ່ຖືກພະວິນຍານບໍລິສຸດຍົກຂຶ້ນມາໃນຊ່ວງເວລາໃດໜຶ່ງ ເພື່ອນຳພາຜູ້ຄົນໄປຕາມກະແສຂອງພະວິນຍານບໍລິສຸດ, ຈົນວ່າໜ້າທີ່ທີ່ພວກເຂົາສາມາດປະຕິບັດໄດ້ສິ້ນສຸດລົງ ຫຼື ຈົນວ່າຊີວິດຂອງພວກເຂົາຈະສິ້ນສຸດລົງ. ພາລະກິດທີ່ພວກເຂົາປະຕິບັດ ພຽງແຕ່ເພື່ອຈັດກຽມເສັ້ນທາງທີ່ເໝາະສົມສຳລັບພະເຈົ້າ ຫຼື ສືບຕໍ່ໃນດ້ານໃດໜຶ່ງຂອງການຄຸ້ມຄອງຂອງພະເຈົ້າເທິງແຜ່ນດິນໂລກເທົ່ານັ້ນ. ໃນຕົວພວກເຂົາເອງ, ມະນຸດເຫຼົ່ານີ້ບໍ່ສາມາດປະຕິບັດພາລະກິດທີ່ຍິ່ງໃຫຍ່ກວ່າໃນການຄຸ້ມຄອງຂອງພະອົງ ຫຼື ພວກເຂົາຈະບໍ່ສາມາດສ້າງເສັ້ນທາງອອກໃໝ່, ແລ້ວແຮງໄກທີ່ພວກເຂົາຈະສາມາດນຳພາລະກິດທັງໝົດຂອງພະເຈົ້າຈາກຍຸກຜ່ານມາໄປສູ່ຄວາມສຳເລັດໄດ້. ສະນັ້ນ, ພາລະກິດທີ່ພວກເຂົາປະຕິບັດ ແມ່ນເປັນຕົວແທນໃຫ້ກັບສິ່ງຖືກສ້າງທີ່ປະຕິບັດໜ້າທີ່ຂອງເຂົາເທົ່ານັ້ນ ແລະ ບໍ່ສາມາດເປັນຕົວແທນໃຫ້ກັບພະເຈົ້າເອງໃນການປະຕິບັດພັນທະກິດຂອງພະອົງໄດ້. ນີ້ກໍເພາະວ່າພາລະກິດທີ່ພວກເຂົາປະຕິບັດ ບໍ່ຄືກັບພາລະກິດທີ່ພະເຈົ້າປະຕິບັດເອງ. ພາລະກິດໃນການລິເລີ່ມຍຸກໃໝ່ ບໍ່ແມ່ນສິ່ງທີ່ມະນຸດສາມາດປະຕິບັດແທນພະເຈົ້າໄດ້. ບໍ່ມີໃຜສາມາດປະຕິບັດພາລະກິດນັ້ນໄດ້ ນອກຈາກພະເຈົ້າເອງ. ພາລະກິດທັງໝົດທີ່ມະນຸດປະຕິບັດ ແມ່ນເປັນພຽງການປະຕິບັດໜ້າທີ່ຂອງເຂົາ ໃນຖານະເປັນສິ່ງທີ່ຖືກສ້າງ ແລະ ຖືກປະຕິບັດ ກໍຍ້ອນໄດ້ຮັບດົນບັນດານ ຫຼື ຖືກສ່ອງແສງສະຫວ່າງໂດຍພະວິນຍານບໍລິສຸດ. ການນຳພາທີ່ມະນຸດເຫຼົ່ານີ້ຈັດກຽມໃຫ້ ແມ່ນປະກອບດ້ວຍການສະແດງໃຫ້ມະນຸດເຫັນເຖິງເສັ້ນທາງແຫ່ງການປະຕິບັດໃນຊີວິດປະຈຳວັນ ແລະ ວິທີທີ່ເຂົາຄວນປະພຶດ ເພື່ອໃຫ້ສອດຄ່ອງກັບເຈດຕະນາຂອງພະເຈົ້າ. ພາລະກິດຂອງມະນຸດບໍ່ໄດ້ກ່ຽວຂ້ອງກັບການຄຸ້ມຄອງຂອງພະເຈົ້າ ຫຼື ບໍ່ໄດ້ເປັນຕົວແທນໃຫ້ກັບພາລະກິດຂອງພະວິນຍານ. ຕົວຢ່າງກໍຄື ພາລະກິດຂອງພະຍານລີ້ ແລະ ຜູ້ເຝົ້າເບິ່ງນີ້ ແມ່ນເພື່ອນຳທາງເທົ່ານັ້ນ. ບໍ່ວ່າຈະເປັນຫົນທາງໃໝ່ ຫຼື ເກົ່າ, ພາລະກິດແມ່ນຖືກສົມມຸດຕິຖານຂຶ້ນ ອີງຕາມຫຼັກການທີ່ຢູ່ພາຍໃນພະຄຳພີ. ບໍ່ວ່າມັນຈະເປັນການຟື້ນຟູຄຣິສຕະຈັກທ້ອງຖິ່ນ ຫຼື ສ້າງຄຣິສຕະຈັກທ້ອງຖິ່ນ, ພາລະກິດຂອງພວກເຂົາແມ່ນກ່ຽວຂ້ອງກັບການສ້າງຕັ້ງຄຣິສຕະຈັກ. ພາລະກິດທີ່ພວກເຂົາປະຕິບັດ ແມ່ນສືບຕໍ່ພາລະກິດທີ່ພະເຢຊູ ແລະ ສາວົກຂອງພະອົງຍັງບໍ່ໄດ້ເຮັດໃຫ້ສຳເລັດ ຫຼື ບໍ່ໄດ້ພັດທະນາເພີ່ມເຕີມໃນຍຸກແຫ່ງພະຄຸນ. ສິ່ງທີ່ພວກເຂົາປະຕິບັດໃນພາລະກິດຂອງພວກເຂົາ ແມ່ນການຟື້ນຟູສິ່ງທີ່ພະເຢຊູຮຽກຮ້ອງໃນພາລະກິດໃນເວລານັ້ນຂອງພະອົງ, ເຊິ່ງພະອົງຮຽກຮ້ອງໃຫ້ຄົນລຸ້ນຕ່າງໆປົກຄຸມຫົວຂອງພວກເຂົາ, ຮັບບັບຕິສະມາ, ຫັກເຂົ້າຈີ່ ຫຼື ດື່ມເຫຼົ້າແວງ. ມັນສາມາດເວົ້າໄດ້ວ່າ ພາລະກິດຂອງພວກເຂົາແມ່ນເພື່ອຮັກສາພະຄຳພີ ແລະ ເພື່ອສະແຫວງຫາເສັ້ນທາງທີ່ຢູ່ພາຍໃນພະຄຳພີ. ພວກເຂົາບໍ່ໄດ້ສ້າງຄວາມກ້າວໜ້າຫຍັງໃໝ່ເລີຍ. ສະນັ້ນ, ຜູ້ຄົນຈຶ່ງສາມາດຄົ້ນພົບຫົນທາງໃໝ່ແຫ່ງພາລະກິດຂອງພວກເຂົາ ພຽງແຕ່ພາຍໃນພະຄຳພີເທົ່ານັ້ນ, ພ້ອມທັງເຫັນວ່າການປະຕິບັດອີງຕາມພະຄຳພີແມ່ນດີກວ່າ ແລະ ເປັນຈິງກວ່າ. ໃນພາລະກິດຂອງພວກເຂົາ, ມະນຸດບໍ່ສາມາດຄົ້ນພົບເຈດຕະນາໃນປັດຈຸບັນຂອງພະເຈົ້າ, ແລ້ວແຮງໄກທີ່ພວກເຂົາຈະຄົ້ນພົບພາລະກິດໃໝ່ຂອງພະເຈົ້າແຫ່ງຍຸກສຸດທ້າຍວາງແຜນປະຕິບັດ. ນີ້ກໍເພາະວ່າເສັ້ນທາງທີ່ພວກເຂົາຍ່າງຍັງເປັນເສັ້ນທາງເກົ່າ, ບໍ່ມີການເລີ່ມໃໝ່ ແລະ ບໍ່ມີການກ້າວໜ້າ. ພວກເຂົາສືບຕໍ່ຍຶດຖືຄວາມຈິງແຫ່ງການຖືກຄຶງເທິງໄມ້ກາງແຂນຂອງພະເຢຊູ, ຮັກສາການປະຕິບັດທີ່ຮຽກຮ້ອງໃຫ້ຜູ້ຄົນກັບໃຈ ແລະ ສາລະພາບຄວາມຜິດບາບຂອງພວກເຂົາ, ຍຶດຕິດກັບຄຳເວົ້າທີ່ວ່າ ຜູ້ໃດທີ່ອົດທົນຈົນເຖິງທີ່ສຸດ ກໍຈະຖືກຊ່ວຍໃຫ້ລອດພົ້ນ, ແລະ ຜູ້ຊາຍແມ່ນເປັນຫົວໜ້າຂອງແມ່ຍິງ, ແລະ ແມ່ຍິງຕ້ອງເຊື່ອຟັງສາມີຂອງເຂົາ, ແລະ ຍິ່ງຍຶດຕິດກັບແນວຄິດຕາມປະເພນີທີ່ວ່າ ເອື້ອຍນ້ອງບໍ່ສາມາດເທດສະໜາໄດ້, ພຽງແຕ່ສາມາດເຊື່ອຟັງເທົ່ານັ້ນ. ຖ້າການນຳພາໃນລັກສະນະດັ່ງກ່າວຖືກຮັກສາຕໍ່ໄປ, ພະວິນຍານບໍລິສຸດຈະບໍ່ສາມາດປະຕິບັດພາລະກິດໃໝ່ຈັກເທື່ອ, ບໍ່ສາມາດເຮັດໃຫ້ມະນຸດເປັນອິດສະຫຼະຈາກກົດລະບຽບ ຫຼື ນຳພາພວກເຂົາສູ່ອານາຈັກແຫ່ງອິດສະຫຼະ ແລະ ຄວາມສວຍງາມ. ສະນັ້ນ, ຂັ້ນຕອນນີ້ຂອງພາລະກິດ, ເຊິ່ງເປັນພາລະກິດໃນການປ່ຽນແປງຍຸກ, ໄດ້ຮຽກຮ້ອງໃຫ້ພະເຈົ້າເອງປະຕິບັດພາລະກິດ ແລະ ກ່າວ, ບໍ່ດັ່ງນັ້ນ, ບໍ່ມີມະນຸດຄົນໃດສາມາດປະຕິບັດແທນພະອົງໄດ້. ຈົນເຖິງປັດຈຸບັນນີ້, ພາລະກິດທັງໝົດຂອງພະວິນຍານບໍລິສຸດທີ່ຢູ່ນອກກະແສນີ້ ໄດ້ມາເຖິງຈຸດທີ່ບໍ່ເໜັງຕີງ ແລະ ຄົນທີ່ຖືກພະວິນຍານບໍລິສຸດໃຊ້ ກໍໄດ້ຫຼົງຈຸດຢືນຂອງພວກເຂົາ. ສະນັ້ນ, ຍ້ອນພາລະກິດຂອງມະນຸດທີ່ພະວິນຍານບໍລິສຸດໃຊ້ ບໍ່ຄືກັບພາລະກິດທີ່ພຣະເຈົ້າປະຕິບັດເອງ. ຕົວຕົນຂອງພວກເຂົາ ແລະ ສິ່ງທີ່ພວກເຂົາປະພຶດແທນກໍແຕກຕ່າງເຊັ່ນກັນ. ນີ້ກໍຍ້ອນວ່າພາລະກິດທີ່ພະວິນຍານບໍລິສຸດຕັ້ງໃຈປະຕິບັດແມ່ນແຕກຕ່າງກັນ ແລະ ດ້ວຍເຫດນີ້ ຄົນທີ່ປະຕິບັດພາລະກິດແບບດຽວກັນກໍມີຕົວຕົນ ແລະ ສະຖານະທີ່ແຕກຕ່າງກັນ. ມະນຸດທີ່ພະວິນຍານບໍລິສຸດໃຊ້ ອາດປະຕິບັດພາລະກິດໃໝ່ບາງຢ່າງ ແລະ ອາດກຳຈັດພາລະກິດບາງຢ່າງທີ່ເຮັດສຳເລັດໃນຍຸກຜ່ານມາ, ແຕ່ສິ່ງທີ່ພວກເຂົາປະຕິບັດແມ່ນບໍ່ໄດ້ສະແດງເຖິງອຸປະນິໄສ ແລະ ເຈດຕະນາຂອງພຣະເຈົ້າໃນຍຸກໃໝ່. ພວກເຂົາພຽງແຕ່ປະຕິບັດພາລະກິດເພື່ອລົ້ມເລີກພາລະກິດຂອງຍຸກຜ່ານມາເທົ່ານັ້ນ ແລະ ບໍ່ແມ່ນເພື່ອປະຕິບັດພາລະກິດໃໝ່ດ້ວຍຈຸດປະສົງໃນການເປັນຕົວແທນໃຫ້ກັບອຸປະນິໄສຂອງພຣະເຈົ້າໂດຍກົງ. ສະນັ້ນ, ບໍ່ວ່າພວກເຂົາຈະລົ້ມເລີກການປະຕິບັດທີ່ລ້າສະໄໝຫຼາຍສ່ຳໃດກໍຕາມ ຫຼື ພວກເຂົາແນະນຳການປະຕິບັດໃໝ່ຫຼາຍສ່ຳໃດກໍຕາມ, ພວກເຂົາກໍຍັງເປັນຕົວແທນໃຫ້ກັບມະນຸດ ແລະ ສິ່ງຖືກສ້າງ. ໃນຂະນະດຽວກັນ, ເມື່ອພຣະເຈົ້າເອງປະຕິບັດພາລະກິດ, ພຣະອົງບໍ່ໄດ້ປະກາດລົ້ມເລີກການປະຕິບັດຂອງຍຸກເກົ່າຢ່າງເປີດເຜີຍ ຫຼື ປະກາດການເລີ່ມຕົ້ນຂອງຍຸກໃໝ່ໂດຍກົງ. ພຣະອົງກົງໄປກົງມາ ແລະ ຊື່ສັດໃນພາລະກິດຂອງພຣະອົງ. ພຣະອົງກົງໄປກົງມາໃນການປະຕິບັດພາລະກິດທີ່ພຣະອົງເຈດຕະນາໄວ້, ນັ້ນກໍຄື ພຣະອົງສະແດງພາລະກິດທີ່ພຣະອົງໄດ້ເລີ່ມຕົ້ນຂຶ້ນໂດຍກົງ, ປະຕິບັດພາລະກິດຕາມທີ່ພຣະອົງເຈດຕະນາໄວ້ໃນເບື້ອງຕົ້ນໂດຍກົງ, ສະແດງເຖິງການເປັນຢູ່ ແລະ ອຸປະນິໄສຂອງພຣະອົງ. ໃນຄວາມຄິດຂອງມະນຸດ, ອຸປະນິໄສຂອງພຣະອົງ ແລະ ພ້ອມດ້ວຍພາລະກິດຂອງພຣະອົງ ແມ່ນແຕກຕ່າງຈາກສິ່ງທີ່ຢູ່ໃນຍຸກອະດີດ. ແຕ່ວ່າຈາກທັດສະນະຂອງພຣະເຈົ້າແລ້ວ, ນີ້ແມ່ນການສືບຕໍ່ເນື່ອງ ແລະ ການພັດທະນາເພີ່ມເຕີມໃນພາລະກິດຂອງພຣະອົງເທົ່ານັ້ນ. ເມື່ອພຣະເຈົ້າເອງປະຕິບັດ, ພຣະອົງສະແດງພຣະທຳຂອງພຣະອົງ ແລະ ເລີ່ມຕົ້ນພາລະກິດໃໝ່ໂດຍກົງ. ໃນທາງກົງກັນຂ້າມ, ເມື່ອມະນຸດປະຕິບັດພາລະກິດ, ມັນແມ່ນຜ່ານການຕຶກຕອງ ແລະ ການສຶກສາ, ຫຼື ມັນເປັນການຂະຫຍາຍຄວາມຮູ້ ແລະ ການຈັດລະບົບຂອງການປະຕິບັດຕາມທຳນຽມທີ່ຖືກຄົ້ນພົບໃນພາລະກິດຂອງຄົນອື່ນ. ນັ້ນໝາຍຄວາມວ່າ ແກ່ນແທ້ຂອງພາລະກິດທີ່ມະນຸດປະຕິບັດ ແມ່ນເພື່ອຕິດຕາມລະບຽບທີ່ຖືກຈັດຕັ້ງຂຶ້ນແລ້ວ ແລະ ເພື່ອຍ່າງໃນເສັ້ນທາງເກົ່າໂດຍໃຊ້ເກີບໃໝ່. ນີ້ໝາຍຄວາມວ່າ ແມ່ນແຕ່ເສັ້ນທາງທີ່ມະນຸດຜູ້ທີ່ຖືກໃຊ້ໂດຍພະວິນຍານບໍລິສຸດຍ່າງ ກໍຍັງເປັນເສັ້ນທາງທີ່ຖືກສ້າງຂຶ້ນເທິງສິ່ງທີ່ພະເຈົ້າເປີດເຜີຍ. ສະນັ້ນ, ເມື່ອທຸກສິ່ງຖືກກ່າວອອກ ແລະ ເຮັດໃຫ້ສຳເລັດ, ມະນຸດກໍຍັງເປັນມະນຸດ ແລະ ພະເຈົ້າກໍຍັງເປັນພະເຈົ້າ. ໂຢຮັນເກີດດ້ວຍຄຳສັນຍາ ເຊັ່ນດຽວກັນກັບອີສາກ ທີ່ເກີດເພື່ອອັບຣາຮັມ. ເພິ່ນເປັນຜູ້ປູທາງໃຫ້ພະເຢຊູ ແລະ ປະຕິບັດພາລະກິດຫຼາຍຢ່າງ, ແຕ່ເພິ່ນບໍ່ແມ່ນພະເຈົ້າ. ກົງກັນຂ້າມ, ເພິ່ນເປັນໜຶ່ງໃນຜູ້ປະກາດພະທຳ, ເພາະເພິ່ນພຽງແຕ່ປູທາງໃຫ້ພະເຢຊູ. ພາລະກິດຂອງເພິ່ນກໍຍິ່ງໃຫຍ່ເຊັ່ນກັນ, ແລະ ຫຼັງຈາກທີ່ເພິ່ນໄດ້ປູທາງໄວ້ແລ້ວ, ພະເຢຊູຈຶ່ງເລີ່ມຕົ້ນພາລະກິດຂອງພະອົງຢ່າງເປັນທາງການ. ສິ່ງທີ່ສຳຄັນທີ່ສຸດກໍຄື ເພິ່ນພຽງແຕ່ໃຫ້ບໍລິການແກ່ພະເຢຊູ ແລະ ພາລະກິດທີ່ເພິ່ນປະຕິບັດ ກໍເປັນການຮັບໃຊ້ພາລະກິດຂອງພະເຢຊູ. ຫຼັງຈາກທີ່ເພິ່ນສຳເລັດການປູທາງ, ພະເຢຊູກໍເລີ່ມຕົ້ນພາລະກິດຂອງພະອົງ, ເຊິ່ງເປັນພາລະກິດທີ່ໃໝ່ກວ່າ, ມີຕົວຕົນຫຼາຍຂຶ້ນ ແລະ ມີລາຍລະອຽດຫຼາຍຂຶ້ນ. ໂຢຮັນພຽງແຕ່ປະຕິບັດສ່ວນທຳອິດຂອງພາລະກິດ. ສຳລັບສ່ວນໃຫຍ່ຂອງພາລະກິດໃໝ່ນັ້ນ ແມ່ນຖືກປະຕິບັດໂດຍພະເຢຊູ. ໂຢຮັນປະຕິບັດພາລະກິດໃໝ່ເຊັ່ນກັນ, ແຕ່ເພິ່ນບໍ່ແມ່ນຄົນທີ່ເລີ່ມຕົ້ນຍຸກໃໝ່. ໂຢຮັນ ເກີດດ້ວຍຄຳສັນຍາ ແລະ ຊື່ຂອງເພິ່ນກໍຖືກມອບໃຫ້ໂດຍທູດສະຫວັນ. ໃນເວລານັ້ນ, ບາງຄົນຕ້ອງການຕັ້ງຊື່ເພິ່ນຕາມພໍ່ຂອງເພິ່ນ, ເຊກາລິຍາ, ແຕ່ແມ່ຂອງເພິ່ນເວົ້າຂຶ້ນວ່າ, ເດັກນ້ອຍຄົນນີ້ບໍ່ສາມາດຖືກຕັ້ງຊື່ນັ້ນໄດ້. ລາວຄວນຖືກເອີ້ນວ່າໂຢຮັນ. ສິ່ງນີ້ລ້ວນແລ້ວແຕ່ເປັນຄຳສັ່ງຂອງພະວິນຍານບໍລິສຸດ. ພະເຢຊູກໍຖືກຕັ້ງຊື່ຕາມຄຳສັ່ງຂອງພະວິນຍານບໍລິສຸດເຊັ່ນກັນ. ແຕ່ພະອົງເກີດຈາກພະວິນຍານບໍລິສຸດ ແລະ ພະອົງຖືກສັນຍາດ້ວຍພະວິນຍານບໍລິສຸດ. ພະເຢຊູເປັນພະເຈົ້າ, ພະຄຣິດ ແລະ ບຸດມະນຸດ. ແຕ່ໃນເມື່ອພາລະກິດຂອງໂຢຮັນກໍຍິ່ງໃຫຍ່ເຊັ່ນກັນ, ແລ້ວເປັນຫຍັງເພິ່ນຈຶ່ງບໍ່ຖືກເອີ້ນວ່າພະເຈົ້າ? ແມ່ນຫຍັງຄືຄວາມແຕກຕ່າງແທ້ຈິງລະຫວ່າງພາລະກິດທີ່ພະເຢຊູປະຕິບັດ ແລະ ພາລະກິດທີ່ໂຢຮັນປະຕິບັດ? ເປັນຍ້ອນເຫດຜົນດຽວທີ່ວ່າໂຢຮັນຄືຄົນປູທາງໃຫ້ພະເຢຊູບໍ? ຫຼືເປັນຍ້ອນວ່າສິ່ງທັງໝົດນີ້ແມ່ນຖືກກຳນົດໄວ້ລ່ວງໜ້າໂດຍພະເຈົ້າແລ້ວ? ເຖິງແມ່ນວ່າໂຢຮັນໄດ້ເວົ້າວ່າ, ພວກເຈົ້າຈົ່ງສຳນຶກຜິດ, ຍ້ອນອານາຈັກແຫ່ງສະຫວັນໃກ້ມາເຖິງແລ້ວ, ແລະ ເພິ່ນກໍໄດ້ເທດສະໜາຂ່າວປະເສີດແຫ່ງອານາຈັກສະຫວັນເຊັ່ນກັນ, ແຕ່ພາລະກິດຂອງເພິ່ນກໍບໍ່ໄດ້ພັດທະນາເພີ່ມເຕີມ ແລະ ພຽງແຕ່ກໍ່ຕັ້ງເປັນຈຸດເລີ່ມຕົ້ນເທົ່ານັ້ນ. ໃນທາງກົງກັນຂ້າມ, ພະເຢຊູເລີ່ມຕົ້ນຍຸກໃໝ່ ພ້ອມທັງນຳຍຸກເກົ່າມາສູ່ຈຸດສິ້ນສຸດ ແລະ ນອກຈາກນັ້ນ, ພະອົງຍັງປະຕິບັດກົດລະບຽບແຫ່ງພະສັນຍາເດີມອີກດ້ວຍ. ພາລະກິດທີ່ພະອົງປະຕິບັດແມ່ນຍິ່ງໃຫຍ່ກວ່າພາລະກິດຂອງໂຢຮັນ ແລະ ຍິ່ງໄປກວ່ານັ້ນ, ພະອົງໄດ້ມາເພື່ອໄຖ່ມະນຸດຊາດທັງປວງ. ພະອົງເຮັດໃຫ້ຂັ້ນຕອນນັ້ນຂອງພາລະກິດສຳເລັດ. ແຕ່ສຳລັບໂຢຮັນ, ເພິ່ນພຽງແຕ່ຈັດກຽມຫົນທາງ. ເຖິງແມ່ນພາລະກິດຂອງເພິ່ນກໍຍິ່ງໃຫຍ່, ຄຳເວົ້າຂອງເພິ່ນກໍມີຫຼາຍ ແລະ ອັກຄະສາວົກທີ່ຕິດຕາມເພິ່ນກໍມີຫຼາຍເຊັ່ນກັນ. ພາລະກິດຂອງເພິ່ນປະຕິບັດແມ່ນພຽງນຳເອົາຈຸດເລີ່ມຕົ້ນໃໝ່ມາສູ່ມະນຸດເທົ່ານັ້ນ. ມະນຸດບໍ່ເຄີຍໄດ້ຮັບຊີວິດ, ຫົນທາງ ຫຼື ຄວາມຈິງຢ່າງເລິກເຊິ່ງຈາກເພິ່ນ, ຫຼື ມະນຸດບໍ່ເຄີຍໄດ້ຮັບການເຂົ້າໃຈເຖິງເຈດຕະນາຂອງພະເຈົ້າຜ່ານເພິ່ນຈັກເທື່ອ. ໂຢຮັນເປັນຜູ້ປະກາດພະທຳທີ່ຍິ່ງໃຫຍ່, ຜູ້ເຊິ່ງເປີດເຜີຍສະໜາມໃໝ່ໃຫ້ກັບພາລະກິດຂອງພະເຢຊູ ແລະ ຈັດຕຽມຄົນທີ່ຖືກເລືອກ. ເພິ່ນເປັນຜູ້ບຸກເບີກທາງໃຫ້ກັບຍຸກແຫ່ງພະຄຸນ. ເລື່ອງດັ່ງກ່າວບໍ່ສາມາດແຍກແຍະໄດ້ຈາກການສັງເກດພຽງແຕ່ຮູບຮ່າງພາຍນອກທຳມະດາຂອງພວກເຂົາເທົ່ານັ້ນ. ສິ່ງນີ້ຍິ່ງເປັນຈິງຫຼາຍຂຶ້ນ ໃນເມື່ອໂຢຮັນກໍໄດ້ປະຕິບັດພາລະກິດຢ່າງຫຼວງຫຼາຍພໍສົມຄວນ ແລະ ຍິ່ງໄປກວ່ານັ້ນ, ເພິ່ນຖືກສັນຍາໂດຍພະວິນຍານບໍລິສຸດ ແລະ ພາລະກິດຂອງເພິ່ນກໍໄດ້ຮັບການສົ່ງເສີມໂດຍພະວິນຍານບໍລິສຸດເຊັ່ນກັນ. ເມື່ອເປັນດັ່ງນີ້, ຕ້ອງເບິ່ງຜ່ານພາລະກິດທີ່ພວກເຂົາປະຕິບັດເທົ່ານັ້ນ, ຜູ້ຄົນຈຶ່ງຈະສາມາດແຍກແຍະຕົວຕົນຂອງພວກເຂົາໄດ້. ຍ້ອນບໍ່ມີທາງທີ່ຈະແຍກແຍະແກ່ນແທ້ຂອງມະນຸດຈາກຮູບຮ່າງພາຍນອກຂອງເຂົາ, ຫຼື ບໍ່ມີທາງທີ່ມະນຸດຈະຄົ້ນຫາໃຫ້ແນ່ໃຈວ່າແມ່ນຫຍັງຄືຄຳພະຍານຂອງພະວິນຍານບໍລິສຸດ. ພາລະກິດທີ່ໂຢຮັນປະຕິບັດ ແລະ ພາລະກິດທີ່ພະເຢຊູປະຕິບັດບໍ່ໄດ້ຄືກັນ, ພ້ອມທັງມີທຳມະຊາດທີ່ແຕກຕ່າງກັນ. ການທີ່ຄົນໜຶ່ງກຳນົດວ່າເຂົາເປັນພະເຈົ້າຫຼືບໍ່ນັ້ນ ກໍແມ່ນມາຈາກສິ່ງນີ້. ພາລະກິດຂອງພະເຢຊູແມ່ນການເລີ່ມຕົ້ນ, ການສືບຕໍ່, ການເຮັດໃຫ້ສຳເລັດ ແລະ ການເຮັດໃຫ້ບັນລຸຜົນ. ພະອົງປະຕິບັດແຕ່ລະຂັ້ນຕອນເຫຼົ່ານີ້, ໃນຂະນະທີ່ພາລະກິດຂອງໂຢຮັນເປັນພຽງການສ້າງຈຸດເລີ່ມຕົ້ນ. ໃນຕອນເລີ່ມຕົ້ນ, ພະເຢຊູເຜີຍແຜ່ຂ່າວປະເສີດ ແລະ ເທດສະໜາກ່ຽວກັບວິທີແຫ່ງການກັບໃຈ, ແລະ ຫຼັງຈາກນັ້ນກໍໃຫ້ບັບຕິສະມາແກ່ມະນຸດ, ຮັກສາຄົນປ່ວຍ ແລະ ຂັບໄລ່ຜີຮ້າຍ. ສຸດທ້າຍ, ພະອົງ ກໍໄດ້ໄຖ່ມະນຸດຊາດຈາກຄວາມບາບ ແລະ ເຮັດໃຫ້ພາລະກິດຂອງພະອົງໃນຍຸກນັ້ນສຳເລັດລົງ. ພະອົງຍັງເດີນທາງໄປມາທົ່ວທຸກຫົນແຫ່ງ, ເທດສະໜາຕໍ່ມະນຸດ ແລະ ເຜີຍແຜ່ຂ່າວປະເສີດແຫ່ງອານາຈັກສະຫວັນ. ໃນກໍລະນີນີ້, ພະອົງ ແລະ ໂຢຮັນແມ່ນຄືກັນ, ແຕ່ຄວາມແຕກຕ່າງກໍຄື ພະເຢຊູເລີ່ມຕົ້ນຍຸກໃໝ່ ແລະ ນຳຍຸກແຫ່ງພະຄຸນມາສູ່ມະນຸດ. ຈາກປາກຂອງພະອົງແມ່ນເຕັມໄປດ້ວຍພະທຳກ່ຽວກັບສິ່ງທີ່ມະນຸດຄວນປະຕິບັດຕາມ ແລະ ຫົນທາງທີ່ມະນຸດຄວນຕິດຕາມໃນຍຸກແຫ່ງພະຄຸນ ແລະ ໃນທີ່ສຸດແລ້ວ, ພະອົງກໍເຮັດໃຫ້ພາລະກິດແຫ່ງການໄຖ່ບາບສຳເລັດລົງ. ໂຢຮັນບໍ່ເຄີຍປະຕິບັດພາລະກິດນີ້ຈັກເທື່ອ. ດ້ວຍເຫດນັ້ນ, ຈຶ່ງເປັນພະເຢຊູທີ່ປະຕິບັດພາລະກິດຂອງພະເຈົ້າເອງ ແລະ ແມ່ນພະອົງເອງທີ່ເປັນພະເຈົ້າ ແລະ ຜູ້ເຊິ່ງເປັນຕົວແທນໃຫ້ກັບພະເຈົ້າໂດຍກົງ. ແນວຄິດຂອງມະນຸດບອກວ່າ ທຸກຄົນທີ່ເກີດໂດຍພະສັນຍາ, ເກີດຈາກພະວິນຍານ, ໄດ້ຮັບການສົ່ງເສີມຈາກພະວິນຍານບໍລິສຸດ ແລະ ຜູ້ເຊິ່ງເປີດເຜີຍຫົນທາງໃໝ່ອອກ ກໍເປັນພະເຈົ້າໄດ້. ອີງຕາມການໃຫ້ເຫດຜົນແບບນີ້, ໂຢຮັນກໍຈະເປັນພະເຈົ້າເຊັ່ນກັນ ແລະ ໂມເຊ, ອັບຣາຮັມ ແລະ ເດວິດ. ພວກເຂົາກໍຈະລ້ວນແລ້ວແຕ່ເປັນພະເຈົ້າເຊັ່ນກັນ. ນີ້ບໍ່ແມ່ນເລື່ອງຕະຫຼົກທີ່ສຸດບໍ? ກ່ອນທີ່ຈະປະຕິບັດພັນທະກິດຂອງພະອົງ, ພະເຢຊູກໍເປັນພຽງແຕ່ມະນຸດທຳມະດາເຊັ່ນກັນ ທີ່ເຮັດຕາມທຸກສິ່ງທີ່ພະວິນຍານເຮັດ. ບໍ່ວ່າພະອົງຈະຮູ້ຈັກຕົວຕົນຂອງພະອົງເອງຫຼືບໍ່, ໃນເວລານັ້ນ, ພະອົງກໍອ່ອນນ້ອມຕໍ່ທຸກສິ່ງທີ່ມາຈາກພະເຈົ້າ. ພະວິນຍານບໍລິສຸດບໍ່ເຄີຍເປີດເຜີຍຕົວຕົນຂອງພະອົງກ່ອນທີ່ຈະເລີ່ມຕົ້ນພັນທະກິດຂອງພະອົງ. ພຽງແຕ່ຫຼັງຈາກທີ່ພະອົງເລີ່ມຕົ້ນພັນທະກິດຂອງພະອົງ, ພະອົງຈຶ່ງຍົກເລີກກົດລະບຽບເຫຼົ່ານັ້ນ ແລະ ກົດເກນເຫຼົ່ານັ້ນ, ແລະ ຈົນເຖິງເວລາທີ່ພະອົງເລີ່ມຕົ້ນປະຕິບັດພັນທະກິດຂອງພະອົງຢ່າງເປັນທາງການ, ພະທຳຂອງພະອົງຈຶ່ງເລີ່ມເຕັມໄປດ້ວຍສິດອຳນາດ ແລະ ລິດອຳນາດ. ຫຼັງຈາກທີ່ພະອົງເລີ່ມຕົ້ນພັນທະກິດຂອງພະອົງເທົ່ານັ້ນ, ພາລະກິດຂອງພະອົງໃນການລິເລີ່ມຍຸກໃໝ່ຈຶ່ງເລີ່ມຕົ້ນຂຶ້ນ. ກ່ອນໜ້ານີ້, ພະວິນຍານບໍລິສຸດແມ່ນສະຖິດຢ່າງລີ້ລັບຢູ່ໃນພະອົງເປັນເວລາ 29 ປີ. ໃນເວລານັ້ນ, ພະອົງເປັນຕົວແທນໃຫ້ກັບມະນຸດເທົ່ານັ້ນ ແລະ ບໍ່ໄດ້ມີຕົວຕົນຂອງພະເຈົ້າ. ພາລະກິດຂອງພະເຈົ້າເລີ່ມຕົ້ນໂດຍການທີ່ພະອົງປະຕິບັດພາລະກິດ ແລະ ປະຕິບັດພັນທະກິດຂອງພະອົງ. ພະອົງປະຕິບັດພາລະກິດຂອງພະອົງຕາມແຜນການທີ່ຢູ່ໃນໃຈຂອງພະອົງ, ໂດຍບໍ່ຄຳນຶງເຖິງວ່າມະນຸດຮູ້ຈັກພະອົງຫຼາຍສ່ຳໃດ, ແລະ ພາລະກິດທີ່ພະອົງປະຕິບັດນັ້ນກໍເປັນການສະແດງອອກເຖິງພະເຈົ້າໂດຍກົງ. ໃນເວລານັ້ນ, ພະເຢຊູຖາມຄົນທີ່ຢູ່ອ້ອມຂ້າງພະອົງວ່າ, ພວກເຈົ້າຄິດວ່າເຮົາແມ່ນຜູ້ໃດ? ພວກເຂົາຕອບວ່າ, ພະອົງເປັນຜູ້ປະກາດພະທຳທີ່ຍິ່ງໃຫຍ່ທີ່ສຸດ ແລະ ເປັນສາດສະດາຈານທີ່ດີເລີດຂອງພວກຂ້ານ້ອຍ. ບາງຄົນກໍຕອບວ່າ, ພະອົງເປັນປະໂລຫິດສູງສຸດຂອງພວກຂ້ານ້ອຍ. ແຕ່ລະຄົນແມ່ນຕອບຄຳຖາມແຕກຕ່າງກັນໄປ. ບາງຄົນເຖິງກັບເວົ້າວ່າ, ພະອົງເປັນໂຢຮັນ, ພະອົງເປັນເອລີຢາ. ຫຼັງຈາກນັ້ນ, ພະເຢຊູຈຶ່ງຫັນໄປຫາຊີໂມນເປໂຕ ແລະ ຖາມວ່າ, ເຈົ້າຄິດວ່າເຮົາແມ່ນຜູ້ໃດ? ເປໂຕຕອບວ່າ, ທ່ານເປັນພະຄຣິດ, ເປັນພະບຸດຂອງພະເຈົ້າຜູ້ມີຊີວິດຢູ່. ຕັ້ງແຕ່ນັ້ນເປັນຕົ້ນໄປ, ຜູ້ຄົນຈຶ່ງຮູ້ວ່າພະອົງເປັນພະເຈົ້າ. ເມື່ອຕົວຕົນຂອງພະອົງຖືກເປີດເຜີຍ, ມັນແມ່ນເປໂຕທີ່ເປັນຄົນທຳອິດທີ່ຮູ້ຈັກເລື່ອງນີ້ ແລະ ເລື່ອງນີ້ກໍຖືກເວົ້າອອກຈາກປາກຂອງເພິ່ນ. ດັ່ງນັ້ນ, ພະເຢຊູຈຶ່ງກ່າວວ່າ, ສິ່ງທີ່ເຈົ້າເວົ້ານັ້ນບໍ່ແມ່ນຖືກເປີດເຜີຍໂດຍເນື້ອໜັງ ແລະ ເລືອດ, ແຕ່ໂດຍພະບິດາຂອງເຮົາ ຫຼັງຈາກການຮັບບັບຕິສະມາຂອງພະອົງ. ບໍ່ວ່າຄົນອື່ນຈະຮູ້ຈັກສິ່ງນີ້ຫຼືບໍ່, ພາລະກິດທີ່ພະອົງປະຕິບັດແມ່ນຕາງໜ້າພະເຈົ້າ. ພະອົງມາເພື່ອປະຕິບັດພາລະກິດຂອງພະອົງ, ບໍ່ແມ່ນເພື່ອເປີດເຜີຍຕົວຕົນຂອງພະອົງ. ພຽງແຕ່ຫຼັງຈາກທີ່ເປໂຕເວົ້າເຖິງສິ່ງນີ້, ຕົວຕົນຂອງພະອົງຈຶ່ງຖືກເປີດເຜີຍຕໍ່ມະນຸດ. ບໍ່ວ່າເຈົ້າຈະຮູ້ວ່າພະອົງເປັນພະເຈົ້າຫຼືບໍ່, ເມື່ອເວລາມາເຖິງ, ພະອົງກໍເລີ່ມຕົ້ນພາລະກິດຂອງພະອົງ. ບໍ່ວ່າເຈົ້າຈະຮູ້ສິ່ງນັ້ນຫຼືບໍ່, ພະອົງແມ່ນສືບຕໍ່ປະຕິບັດພາລະກິດຂອງພະອົງຄືດັ່ງຜ່ານມາ. ເຖິງແມ່ນເຈົ້າປະຕິເສດມັນ, ພະອົງກໍຈະປະຕິບັດພາລະກິດຂອງພະອົງ ແລະ ຈະປະຕິບັດພາລະກິດນັ້ນເມື່ອມັນເຖິງເວລາ. ພະອົງມາເພື່ອປະຕິບັດພາລະກິດຂອງພະອົງ ແລະ ປະຕິບັດພັນທະກິດຂອງພະອົງ, ບໍ່ແມ່ນເພື່ອໃຫ້ມະນຸດຮູ້ຈັກເນື້ອໜັງຂອງພະອົງ, ແຕ່ເພື່ອໃຫ້ມະນຸດເຂົ້າໃຈພາລະກິດຂອງພະອົງ. ຖ້າເຈົ້າບໍ່ສາມາດເຂົ້າໃຈວ່າຂັ້ນຕອນຂອງພາລະກິດໃນປັດຈຸບັນນີ້ແມ່ນພາລະກິດຂອງພະເຈົ້າເອງ, ນັ້ນກໍຍ້ອນວ່າເຈົ້າຂາດນິມິດ. ເຖິງຢ່າງໃດກໍຕາມ, ເຈົ້າບໍ່ສາມາດປະຕິເສດຂັ້ນຕອນນີ້ຂອງພາລະກິດໄດ້. ຄວາມລົ້ມເຫຼວໃນການເຂົ້າໃຈໃນສິ່ງນັ້ນ ບໍ່ໄດ້ພິສູດວ່າພະວິນຍານບໍລິສຸດບໍ່ໄດ້ປະຕິບັດພາລະກິດ ຫຼື ພາລະກິດຂອງພະອົງຜິດພາດ. ມີຄົນທີ່ເຖິງກັບວ່າກວດສອບພາລະກິດໃນປັດຈຸບັນໃສ່ກັບພາລະກິດຂອງພະເຢຊູໃນພະຄຳພີ ແລະ ໃຊ້ຄວາມບໍ່ສອດຄ່ອງກັນເພື່ອປະຕິເສດຂັ້ນຕອນນີ້ຂອງພາລະກິດ. ນີ້ບໍ່ແມ່ນການກະທຳຂອງຄົນຕາບອດບໍ? ສິ່ງຕ່າງໆທີ່ຖືກບັນທຶກໃນພະຄຳພີແມ່ນມີຈຳກັດ. ສິ່ງເຫຼົ່ານັ້ນບໍ່ສາມາດເປັນຕົວແທນໃຫ້ກັບພາລະກິດທັງໝົດຂອງພະເຈົ້າໄດ້. ພະກິດຕິຄຸນທັງສີ່ຮ່ວມກັນມີໜ້ອຍກວ່າ 100 ບົດ ທີ່ຂຽນເຖິງເຫດການໃນຈຳນວນທີ່ຈຳກັດ, ເຊັ່ນ ການທີ່ພະເຢຊູສາບແຊ່ງຕົ້ນເດື່ອ, ການທີ່ເປໂຕປະຕິເສດພະຜູ້ເປັນເຈົ້າສາມຄັ້ງ, ການທີ່ພະເຢຊູປາກົດຕົວຕໍ່ອັກຄະສາວົກ ຫຼັງຈາກຖືກຄຶງເທິງໄມ້ກາງແຂນ ແລະ ການຟື້ນຄືນຊີບຂອງພະອົງ, ຄຳສັ່ງສອນກ່ຽວກັບການຖືອົດອາຫານ, ຄຳສັ່ງສອນກ່ຽວກັບຄຳອະທິຖານ, ຄຳສັ່ງສອນກ່ຽວກັບການຢ່າຮ້າງ, ການກຳເນີດ ແລະ ວົງຕະກຸນຂອງພະເຢຊູ, ການແຕ່ງຕັ້ງສາວົກຂອງພະເຢຊູ ແລະ ອື່ນໆອີກ. ເຖິງຢ່າງໃດກໍຕາມ, ມະນຸດເຊີດຊູສິ່ງເຫຼົ່ານັ້ນເປັນຊັບສົມບັດ, ເຖິງກັບປຽບທຽບພາລະກິດໃນປັດຈຸບັນໃສ່ກັບສິ່ງເຫຼົ່ານັ້ນ. ພວກເຂົາເຖິງກັບເຊື່ອວ່າ ພາລະກິດທັງໝົດທີ່ພະເຢຊູປະຕິບັດໃນຊີວິດຂອງພະອົງມີຫຼາຍພຽງແຕ່ສ່ຳນັ້ນ, ຄືກັນກັບວ່າພະເຈົ້າພຽງແຕ່ສາມາດປະຕິບັດຫຼາຍສ່ຳນີ້ ແລະ ບໍ່ມີຫຼາຍກວ່ານີ້ອີກ. ນີ້ບໍ່ແມ່ນເລື່ອງໄຮ້ເຫດຜົນທີ່ສຸດບໍ? ເວລາທີ່ພະເຢຊູມີຢູ່ເທິງແຜ່ນດິນໂລກແມ່ນ 33 ປີເຄິ່ງ, ນັ້ນກໍຄື ພະອົງດຳລົງຊີວິດຢູ່ເທິງໂລກເປັນເວລາ 33 ປີເຄິ່ງ. ມີພຽງແຕ່ 3 ປີເຄິ່ງຂອງ 33 ປີທີ່ຖືກໃຊ້ເພື່ອປະຕິບັດພັນທະກິດຂອງພະອົງ. ສ່ວນເວລາທີ່ເຫຼືອແມ່ນພະອົງດຳລົງຊີວິດແບບມະນຸດທຳມະດາ. ໃນຕອນເລີ່ມຕົ້ນ, ພະອົງເຂົ້າຮ່ວມພິທີສາສະໜາໃນທຳມະສາລາ ແລະ ໃນທີ່ນັ້ນ, ພະອົງໄດ້ຟັງການອະທິບາຍຂໍ້ພະທຳຂອງປາໂລຫິດ ແລະ ຄຳເທສະໜາຂອງຄົນອື່ນໆ. ພະອົງໄດ້ຮັບຄວາມຮູ້ຫຼາຍຢ່າງກ່ຽວກັບພະຄຳພີ. ພະອົງບໍ່ໄດ້ເກີດມາພ້ອມກັບຄວາມຮູ້ດັ່ງກ່າວ ແລະ ພຽງແຕ່ໄດ້ຮັບມັນຜ່ານທາງການອ່ານ ແລະ ການຟັງ. ມັນຖືກບັນທຶກໄວ້ໃນພະຄຳພີຢ່າງຊັດເຈນວ່າ ພະອົງໄດ້ຖາມຄຳຖາມກັບອາຈານໃນທຳມະສາລາເມື່ອອາຍຸ 12 ປີ. ແມ່ນຫຍັງຄືຄຳທຳນາຍຂອງຜູ້ປະກາດພະທຳບູຮານ? ແມ່ນຫຍັງຄືກົດລະບຽບຂອງໂມເຊ? ແມ່ນຫຍັງຄືພະສັນຍາເດີມ? ແລ້ວແມ່ນໃຜທີ່ຮັບໃຊ້ພະເຈົ້າ ດ້ວຍເສື້ອຄຸມປະໂລຫິດໃນພະວິຫານ. ພະອົງຖາມຫຼາຍຄຳຖາມ, ຍ້ອນພະອົງບໍ່ມີຄວາມຮູ້ ຫຼື ຄວາມເຂົ້າໃຈເລີຍ. ເຖິງແມ່ນພະອົງຖືກປະຕິສົນທິໂດຍພະວິນຍານບໍລິສຸດ, ພະອົງກໍກຳເນີດເປັນມະນຸດທຳມະດາທັງສິ້ນ. ເຖິງແມ່ນວ່າພະອົງຈະມີລັກສະນະພິເສດໂດຍສະເພາະ, ພະອົງກໍຍັງເປັນມະນຸດທຳມະດາ. ສະຕິປັນຍາຂອງພະອົງເຕີບໃຫຍ່ຂຶ້ນຕາມສັດສ່ວນຂອງວຸດທິພາວະຂອງພະອົງ ແລະ ອາຍຸຂອງພະອົງ, ແລະ ພະອົງໄດ້ຜ່ານພາວະຕ່າງໆຂອງຊີວິດມະນຸດທຳມະດາ. ໃນຈິນຕະນາການຂອງມະນຸດ, ພະເຢຊູບໍ່ໄດ້ຜ່ານຊ່ວງທີ່ເປັນເດັກນ້ອຍ ແລະ ໄວໜຸ່ມ. ພະອົງເລີ່ມຕົ້ນດຳລົງຊີວິດເປັນຜູ້ຊາຍ 30 ປີທັນທີທີ່ພະອົງເກີດມາ, ແລະ ພະອົງຖືກຄຶງເທິງໄມ້ກາງແຂນເມື່ອສຳເລັດພາລະກິດຂອງພະອົງ. ພະອົງອາດບໍ່ໄດ້ຜ່ານພາວະຕ່າງໆໃນຊີວິດຂອງມະນຸດທຳມະດາ. ພະອົງບໍ່ໄດ້ກິນ ຫຼື ຄົບຄ້າສະມາຄົມກັບມະນຸດຄົນອື່ນ, ແລະ ມັນກໍບໍ່ໄດ້ງ່າຍສຳລັບມະນຸດທີ່ຈະເຫັນພະອົງແມ່ນແຕ່ນາທີດຽວ. ພະອົງອາດເປັນຄົນຜິດປົກກະຕິທີ່ເຮັດໃຫ້ຜູ້ຄົນທີ່ເຫັນພະອົງພາກັນຢ້ານກົວ, ເພາະວ່າພະອົງເປັນພະເຈົ້າ. ມະນຸດເຊື່ອວ່າພະເຈົ້າທີ່ມາສະຖິດຢູ່ໃນເນື້ອໜັງ ບໍ່ໄດ້ດຳລົງຊີວິດແບບມະນຸດທຳມະດາຢ່າງແນ່ນອນ. ພວກເຂົາເຊື່ອວ່າພະອົງສະອາດ ໂດຍບໍ່ຕ້ອງຖູແຂ້ວຂອງພະອົງ ຫຼື ລ້າງໜ້າຂອງພະອົງ, ຍ້ອນວ່າພະອົງເປັນບຸກຄົນທີ່ບໍລິສຸດ. ສິ່ງເຫຼົ່ານີ້ບໍ່ແມ່ນແນວຄິດຂອງມະນຸດທັງໝົດບໍ? ພະຄຳພີບໍ່ໄດ້ບັນທຶກເຖິງຊີວິດຂອງພະເຢຊູໃນຖານະເປັນມະນຸດ, ພຽງແຕ່ບັນທຶກພາລະກິດຂອງພະອົງ. ແຕ່ສິ່ງນີ້ກໍບໍ່ໄດ້ພິສູດວ່າພະອົງບໍ່ມີຄວາມເປັນມະນຸດທຳມະດາ ຫຼື ພະອົງບໍ່ໄດ້ດຳລົງຊີວິດແບບມະນຸດທຳມະດາ ກ່ອນທີ່ຈະຮອດອາຍຸ 30 ປີ. ພະອົງເລີ່ມຕົ້ນພາລະກິດຂອງພະອົງຢ່າງເປັນທາງການ ຕອນພະອົງໄດ້ອາຍຸ 29 ປີ. ແຕ່ເຈົ້າບໍ່ສາມາດເບິ່ງຂ້າມຊີວິດທັງໝົດຂອງພະອົງທີ່ເປັນມະນຸດໃນໄລຍະ 29 ປີນັ້ນໄດ້. ພະຄຳພີພຽງແຕ່ຕັດຊ່ວງໄລຍະນັ້ນອອກຈາກການບັນທຶກເທົ່ານັ້ນ, ຍ້ອນວ່າຊີວິດຂອງພະອົງແມ່ນຢູ່ໃນຖານະທີ່ເປັນມະນຸດທຳມະດາ ແລະ ບໍ່ແມ່ນຊ່ວງໄລຍະພາລະກິດອັນສັກສິດຂອງພະອົງ, ຈຶ່ງບໍ່ຈຳເປັນຕ້ອງຂຽນມັນລົງ. ຍ້ອນວ່າກ່ອນການຮັບບັບຕິສະມາຂອງພະເຢຊູ, ພະວິນຍານບໍລິສຸດບໍ່ໄດ້ປະຕິບັດພາລະກິດໂດຍກົງ, ແຕ່ພຽງຮັກສາພະອົງຢູ່ໃນຊີວິດແບບມະນຸດທຳມະດາ ຈົນເຖິງມື້ທີ່ພະເຢຊູຕ້ອງປະຕິບັດພັນທະກິດຂອງພະອົງ. ເຖິງແມ່ນວ່າພະອົງເປັນພະເຈົ້າທີ່ບັງເກີດເປັນມະນຸດ, ພະອົງແມ່ນໄດ້ຜ່ານຂະບວນການເຕີບໃຫຍ່ແບບມະນຸດທຳມະດາ. ຂະບວນການຂອງການເຕີບໃຫຍ່ນີ້ແມ່ນຖືກຕັດອອກຈາກພະຄຳພີ. ມັນຖືກຕັດອອກກໍເພາະວ່າມັນບໍ່ສາມາດສະໜອງຄວາມຊ່ວຍເຫຼືອທີ່ຍິ່ງໃຫຍ່ສຳລັບການເຕີບໂຕໃນຊີວິດຂອງມະນຸດໄດ້. ຊ່ວງໄລຍະເວລາກ່ອນການຮັບບັບຕິສະມາຂອງພະອົງ ເປັນຊ່ວງໄລຍະເວລາທີ່ຖືກເຊື່ອງໄວ້, ເຊິ່ງເປັນຊ່ວງໄລຍະເວລາທີ່ພະອົງບໍ່ໄດ້ປະຕິບັດໝາຍສຳຄັນ ແລະ ການອັດສະຈັນ. ພຽງແຕ່ຫຼັງຈາກການຮັບບັບຕິສະມາຂອງພະອົງ, ພະເຢຊູຈຶ່ງເລີ່ມຕົ້ນພາລະກິດທັງໝົດ ເພື່ອການໄຖ່ບາບຂອງມະນຸດຊາດ, ພາລະກິດທີ່ອຸດົມສົມບູນ ແລະ ເຕັມໄປດ້ວຍຄວາມກະລຸນາ, ຄວາມຈິງ ແລະ ຄວາມຮັກ ແລະ ຄວາມເມດຕາ. ການເລີ່ມຕົ້ນຂອງພາລະກິດນີ້ຍັງເປັນການເລີ່ມຕົ້ນຂອງຍຸກແຫ່ງພະຄຸນອີກດ້ວຍ. ຍ້ອນເຫດຜົນນີ້, ມັນຈຶ່ງຖືກຂຽນລົງ ແລະ ສົ່ງຕໍ່ຈົນເຖິງປັດຈຸບັນ. ມັນແມ່ນເພື່ອເປີດຫົນທາງ ແລະ ເຮັດໃຫ້ທຸກສິ່ງບັນລຸຜົນ, ເພື່ອຄົນໃນຍຸກແຫ່ງພະຄຸນຈະໄດ້ຍ່າງໃນເສັ້ນທາງຂອງຍຸກແຫ່ງພະຄຸນ ແລະ ເສັ້ນທາງແຫ່ງໄມ້ກາງແຂນ. ເຖິງແມ່ນມັນມາຈາກການບັນທຶກທີ່ຖືກຂຽນຂຶ້ນໂດຍມະນຸດ, ທຸກສິ່ງກໍເປັນຄວາມຈິງ, ຍົກເວັ້ນຈະຄົ້ນພົບຂໍ້ຜິດພາດເລັກນ້ອຍຢູ່ນີ້ ແລະ ຢູ່ນັ້ນ. ເຖິງແມ່ນເປັນແບບນັ້ນກໍຕາມ, ການບັນທຶກເຫຼົ່ານີ້ບໍ່ສາມາດເວົ້າໄດ້ວ່າເປັນສິ່ງທີ່ບໍ່ແມ່ນຄວາມຈິງ. ສິ່ງຕ່າງໆຄືຄວາມຈິງທັງໝົດ. ພຽງແຕ່ເມື່ອຂຽນສິ່ງເຫຼົ່ານັ້ນລົງ, ມະນຸດໄດ້ເຮັດຜິດພາດ. ມີບາງຄົນທີ່ເວົ້າວ່າ ຖ້າພະເຢຊູເປັນຄົນທີ່ມີຄວາມເປັນມະນຸດທຳມະດາ ແລະ ປົກກະຕິ, ເປັນໄປໄດ້ແນວໃດທີ່ພະອົງຈະສາມາດປະຕິບັດໝາຍສຳຄັນ ແລະ ສິ່ງອັດສະຈັນ? 40 ມື້ແຫ່ງການທົດລອງທີ່ພະເຢຊູໄດ້ຜະເຊີນ ກໍເປັນໝາຍສຳຄັນທີ່ອັດສະຈັນ, ເປັນສິ່ງໜຶ່ງທີ່ມະນຸດທຳມະດາຈະບໍ່ສາມາດບັນລຸໄດ້. 40 ມື້ແຫ່ງການທົດລອງຂອງພະອົງ ແມ່ນຢູ່ໃນທຳມະຊາດຂອງການປະຕິບັດພາລະກິດຂອງພະວິນຍານບໍລິສຸດ. ແລ້ວຄົນໜຶ່ງຈະສາມາດເວົ້າໄດ້ແນວໃດວ່າ ບໍ່ມີຄວາມເໜືອທຳມະຊາດໃນຕົວພະອົງແມ່ນແຕ່ໜ້ອຍດຽວ? ຄວາມສາມາດໃນການປະຕິບັດໝາຍສຳຄັນ ແລະ ການອັດສະຈັນຂອງພະອົງ ບໍ່ໄດ້ພິສູດວ່າພະອົງເປັນມະນຸດທີ່ຢູ່ເໜືອທຳມະຊາດ ແລະ ບໍ່ແມ່ນມະນຸດທຳມະດາ. ມັນພຽງແຕ່ເປັນພະວິນຍານບໍລິສຸດເທົ່ານັ້ນ ທີ່ປະຕິບັດພາລະກິດໃນມະນຸດທຳມະດາແບບພະອົງ. ສະນັ້ນ, ຈຶ່ງເປັນໄປໄດ້ສຳລັບພະອົງທີ່ຈະປະຕິບັດໃນສິ່ງອັດສະຈັນ ແລະ ແມ່ນແຕ່ປະຕິບັດພາລະກິດທີ່ຍິ່ງໃຫຍ່ຂຶ້ນກວ່າເກົ່າ. ກ່ອນທີ່ພະເຢຊູຈະປະຕິບັດພັນທະກິດຂອງພະອົງ ຫຼື ຕາມທີ່ພະຄຳພີກ່າວວ່າ ກ່ອນທີ່ພະວິນຍານບໍລິສຸດຈະລົງມາສູ່ພະອົງ, ພະເຢຊູເປັນພຽງມະນຸດທຳມະດາ ແລະ ບໍ່ມີທາງທີ່ຈະຢູ່ເໜືອທຳມະຊາດໄດ້. ເມື່ອພະວິນຍານບໍລິສຸດລົງມາສູ່ພະອົງ, ນັ້ນກໍຄື ເມື່ອພະອົງເລີ່ມຕົ້ນປະຕິບັດພັນທະກິດຂອງພະອົງ, ພະອົງແມ່ນເຕັມໄປດ້ວຍຄວາມເໜືອທຳມະຊາດ. ດ້ວຍເຫດນີ້, ມະນຸດຈຶ່ງເຊື່ອວ່າ ເນື້ອໜັງທີ່ບັງເກີດເປັນມະນຸດຂອງພະເຈົ້າ ບໍ່ມີຄວາມເປັນມະນຸດທຳມະດາ. ຍິ່ງໄປກວ່ານັ້ນ, ເຂົາຄິດແບບຜິດໆວ່າ ພະເຈົ້າທີ່ບັງເກີດເປັນມະນຸດ ມີພຽງຄວາມເປັນພະເຈົ້າ, ບໍ່ມີຄວາມເປັນມະນຸດ. ແນ່ນອນ, ເມື່ອພະເຈົ້າມາເທິງແຜ່ນດິນໂລກເພື່ອປະຕິບັດພາລະກິດຂອງພະອົງ ແລະ ທຸກສິ່ງທີ່ມະນຸດເຫັນແມ່ນເຫດການທີ່ເໜືອທຳມະຊາດ. ສິ່ງທີ່ພວກເຂົາເຫັນດ້ວຍຕາຂອງພວກເຂົາ ແລະ ສິ່ງທີ່ພວກເຂົາໄດ້ຍິນດ້ວຍຫູຂອງພວກເຂົາ ລ້ວນແລ້ວແຕ່ເປັນສິ່ງທີ່ເໜືອທຳມະຊາດ, ຍ້ອນພວກເຂົາບໍ່ສາມາດເຂົ້າໃຈ ແລະ ບໍ່ສາມາດບັນລຸພາລະກິດຂອງພະອົງ ແລະ ພະທຳຂອງພະອົງໄດ້. ຖ້າສິ່ງໃດໜຶ່ງໃນສະຫວັນຖືກນຳລົງມາເທິງແຜ່ນດິນໂລກ, ແລ້ວມັນຈະເປັນສິ່ງອື່ນໄປໄດ້ແນວໃດ ຖ້າບໍ່ແມ່ນສິ່ງທີ່ເໜືອທຳມະຊາດ? ເມື່ອຄວາມເລິກລັບແຫ່ງອານາຈັກສະຫວັນຖືກນຳມາເທິງແຜ່ນດິນໂລກ, ຄວາມເລິກລັບທີ່ມະນຸດບໍ່ສາມາດເຂົ້າໃຈ ແລະ ຢ່າງເຖິງໄດ້, ທີ່ມະຫັດສະຈັນ ແລະ ເຕັມໄປດ້ວຍສະຕິປັນຍາອັນປະເສີດ, ສິ່ງເຫຼົ່ານີ້ບໍ່ແມ່ນລ້ວນແລ້ວແຕ່ເປັນສິ່ງທີ່ເໜືອທຳມະຊາດບໍ? ເຖິງຢ່າງໃດກໍຕາມ, ເຈົ້າຄວນຮູ້ໄວ້ວ່າ ບໍ່ວ່າມັນຈະເໜືອທຳມະຊາດສ່ຳໃດກໍຕາມ, ທຸກສິ່ງຖືກປະຕິບັດພາຍໃນຄວາມເປັນມະນຸດທຳມະດາ. ເນື້ອໜັງທີ່ບັງເກີດເປັນມະນຸດຂອງພະເຈົ້າ ເຕັມໄປດ້ວຍຄວາມເປັນມະນຸດ. ບໍ່ດັ່ງນັ້ນ, ພະອົງກໍຈະບໍ່ເປັນເນື້ອໜັງທີ່ບັງເກີດເປັນມະນຸດຂອງພະເຈົ້າ. ພະເຢຊູປະຕິບັດສິ່ງອັດສະຈັນທີ່ຍິ່ງໃຫຍ່ຫຼາຍຢ່າງໃນເວລາຂອງພະອົງ. ສິ່ງທີ່ຊາວອິດສະຣາເອນເຫັນໃນເວລານັ້ນ ກໍເຕັມໄປດ້ວຍສິ່ງທີ່ເໜືອທຳມະຊາດ. ພວກເຂົາເຫັນທູດສະຫວັນ ແລະ ຜູ້ສົ່ງຂ່າວ ແລະ ໄດ້ຍິນສຽງຂອງພະເຢໂຮວາ. ສິ່ງນີ້ບໍ່ລ້ວນແລ້ວແຕ່ເປັນສິ່ງທີ່ເໜືອທຳມະຊາດບໍ? ແນ່ນອນ, ໃນປັດຈຸບັນ ມີວິນຍານຊົ່ວຮ້າຍບາງຢ່າງ ທີ່ເຮັດໃຫ້ມະນຸດເຂົ້າໃຈຜິດດ້ວຍສິ່ງທີ່ເໜືອທຳມະຊາດ ເພື່ອຫຼອກລວງມະນຸດ. ບໍ່ມີຫຍັງນອກຈາກພວກມັນຫຼອກແບບ ເພື່ອເຮັດໃຫ້ມະນຸດເຂົ້າໃຈຜິດ ຜ່ານທາງພາລະກິດທີ່ບໍ່ໄດ້ຖືກປະຕິບັດໃນປັດຈຸບັນໂດຍພະວິນຍານບໍລິສຸດ. ຫຼາຍຄົນປະຕິບັດສິ່ງອັດສະຈັນ ແລະ ປິ່ນປົວຄົນເຈັບປ່ວຍ ແລະ ຂັບໄລ່ຜີຮ້າຍ. ສິ່ງເຫຼົ່ານີ້ເປັນພຽງພາລະກິດຂອງວິນຍານຊົ່ວຮ້າຍ, ຍ້ອນວ່າ ພະວິນຍານບໍລິສຸດບໍ່ໄດ້ປະຕິບັດພາລະກິດດັ່ງກ່າວອີກຕໍ່ໄປໃນຍຸກປັດຈຸບັນ ແລະ ທຸກຄົນທີ່ລອກແບບພາລະກິດຂອງພະວິນຍານບໍລິສຸດ ຕັ້ງແຕ່ເວລານັ້ນເປັນຕົ້ນມາ, ພວກເຂົາກໍເປັນວິນຍານຊົ່ວຮ້າຍຢ່າງແນ່ນອນ. ພາລະກິດທຸກຢ່າງທີ່ຖືກປະຕິບັດໃນອິດສະຣາເອນໃນເວລານັ້ນ ແມ່ນພາລະກິດຂອງທຳມະຊາດທີ່ຢູ່ເໜືອທຳມະຊາດ. ເຖິງແມ່ນວ່າໃນປັດຈຸບັນ ພະວິນຍານບໍລິສຸດບໍ່ໄດ້ປະຕິບັດພາລະກິດແບບນັ້ນອີກແລ້ວ ແລະ ໃນປັດຈຸບັນ ພາລະກິດແບບດັ່ງກ່າວແມ່ນການຮຽນແບບ ແລະ ການແອບແຝງຂອງຊາຕານ ແລະ ການລົບກວນຂອງມັນ. ແຕ່ເຈົ້າບໍ່ສາມາດເວົ້າໄດ້ວ່າ ແມ່ນຫຍັງກໍຕາມທີ່ເໜືອທຳມະຊາດ ແມ່ນມາຈາກວິນຍານຊົ່ວຮ້າຍ. ສິ່ງນີ້ແມ່ນຂຶ້ນຢູ່ກັບຍຸກແຫ່ງພາລະກິດຂອງພະເຈົ້າ. ໃຫ້ພິຈາລະນາເບິ່ງພາລະກິດທີ່ຖືກປະຕິບັດໂດຍພະເຈົ້າທີ່ບັງເກີດເປັນມະນຸດໃນປັດຈຸບັນ. ດ້ານໃດຂອງພາລະກິດທີ່ບໍ່ແມ່ນຢູ່ເໜືອທຳມະຊາດ? ເຈົ້າສາມາດເຂົ້າໃຈ ແລະ ບັນລຸພະທຳຂອງພະອົງ ແລະ ບໍ່ມີມະນຸດຄົນໃດສາມາດປະຕິບັດພາລະກິດທີ່ພະອົງປະຕິບັດ. ສິ່ງທີ່ພະອົງເຂົ້າໃຈ, ມະນຸດແມ່ນບໍ່ມີທາງເຂົ້າໃຈ, ແລະ ສຳລັບຄວາມຮູ້ຂອງພະອົງ, ມະນຸດກໍບໍ່ຮູ້ວ່າມັນມາຈາກໃສ. ມີບາງຄົນທີ່ເວົ້າວ່າ, ຂ້ານ້ອຍກໍທຳມະດາຄືກັນກັບພະອົງເຊັ່ນກັນ, ແຕ່ເປັນໄປໄດ້ແນວໃດທີ່ຂ້ານ້ອຍບໍ່ຮູ້ຈັກສິ່ງທີ່ພະອົງຮູ້ຈັກ? ຂ້ານ້ອຍເຖົ້າກວ່າ ແລະ ມີປະສົບການຫຼາຍກວ່າ, ແຕ່ພະອົງຮູ້ຈັກສິ່ງທີ່ຂ້ານ້ອຍບໍ່ຮູ້ໄດ້ແນວໃດ? ເທົ່າທີ່ມະນຸດເຂົ້າໃຈ, ທຸກສິ່ງເຫຼົ່ານີ້ແມ່ນສິ່ງທີ່ມະນຸດບໍ່ມີທາງບັນລຸໄດ້. ແລ້ວກໍມີຄົນທີ່ເວົ້າວ່າ, ບໍ່ມີໃຜຮູ້ຈັກພາລະກິດທີ່ປະຕິບັດໃນອິດສະຣາເອນ, ແລະ ແມ່ນແຕ່ຜູ້ອະທິບາຍພະຄຳພີກໍຍັງບໍ່ສາມາດອະທິບາຍໄດ້. ພະອົງຈະຮູ້ໄດ້ແນວໃດ? ສິ່ງເຫຼົ່ານີ້ບໍ່ແມ່ນເລື່ອງທີ່ເໜືອທຳມະຊາດບໍ? ພະອົງບໍ່ໄດ້ມີປະສົບການເຖິງກັບການອັດສະຈັນ, ແຕ່ພະອົງກໍຮູ້ຈັກທຸກສິ່ງ. ພະອົງກ່າວ ແລະ ສະແດງຄວາມຈິງຢ່າງງ່າຍທີ່ສຸດ. ນີ້ບໍ່ແມ່ນສິ່ງທີ່ເໜືອທຳມະຊາດບໍ? ພາລະກິດຂອງພະອົງຢູ່ເໜືອສິ່ງທີ່ມະນຸດສາມາດບັນລຸໄດ້. ຄວາມຄິດຂອງມະນຸດຄົນໃດກໍຕາມທີ່ມີຮ່າງກາຍຂອງເນື້ອໜັງ ແມ່ນບໍ່ສາມາດບັນລຸໄດ້, ແລະ ເຫດຜົນທີ່ມາຈາກຄວາມຄິດຂອງມະນຸດກໍບໍ່ອາດຄິດໄດ້. ເຖິງແມ່ນພະອົງບໍ່ເຄີຍອ່ານພະຄຳພີ, ພະອົງກໍເຂົ້າໃຈພາລະກິດຂອງພະເຈົ້າໃນອິດສະຣາເອນ. ແລ້ວເຖິງແມ່ນພະອົງຢືນຢູ່ເທິງແຜ່ນດິນໂລກເມື່ອພະອົງກ່າວ, ພະອົງກໍກ່າວເຖິງຄວາມເລິກລັບຂອງສະຫວັນຊັ້ນສາມ. ເມື່ອມະນຸດອ່ານພະທຳເຫຼົ່ານັ້ນ, ຄວາມຮູ້ສຶກນີ້ກໍຈະເອົາຊະນະເຂົາ. ສິ່ງນີ້ບໍ່ແມ່ນພາສາຂອງສະຫວັນຊັ້ນສາມບໍ? ສິ່ງເຫຼົ່ານີ້ບໍ່ແມ່ນທຸກເລື່ອງທີ່ຢູ່ເໜືອສິ່ງທີ່ມະນຸດທຳມະດາສາມາດບັນລຸໄດ້ບໍ? ໃນເວລານັ້ນ, ເມື່ອພະເຢຊູຜະເຊີນກັບ 40 ມື້ແຫ່ງການອົດອາຫານ, ນີ້ບໍ່ແມ່ນສິ່ງທີ່ເໜືອທຳມະຊາດບໍ? ຖ້າເຈົ້າເວົ້າວ່າ 40 ມື້ແຫ່ງການອົດອາຫານໃນທຸກກໍລະນີເປັນສິ່ງທີ່ເໜືອທຳມະຊາດ, ເຊັ່ນ ການກະທຳຂອງວິນຍານຊົ່ວຮ້າຍ, ແລ້ວເຈົ້າບໍ່ໄດ້ກ່າວຮ້າຍພະເຢຊູບໍ? ກ່ອນປະຕິບັດພັນທະກິດຂອງພະອົງ, ພະເຢຊູເປັນມະນຸດທຳມະດາ. ພະອົງກໍໄປໂຮງຮຽນ, ບໍ່ດັ່ງນັ້ນ, ພະອົງຈະຮຽນອ່ານ ແລະ ຂຽນໄດ້ແນວໃດ? ເມື່ອພະເຈົ້າກາຍເປັນເນື້ອໜັງ, ພະວິນຍານກໍສະຖິດຢູ່ໃນເນື້ອໜັງ. ຢ່າງໃດກໍຕາມ, ເມື່ອພະອົງເປັນມະນຸດທຳມະດາ, ມັນກໍຈຳເປັນສຳລັບພະອົງທີ່ຈະຜ່ານຂະບວນການເຕີບໂຕ ແລະ ເປັນຜູ້ໃຫຍ່. ແລະ ຖ້າຄວາມສາມາດໃນການຮັບຮູ້ຂອງພະອົງຍັງບໍ່ໄດ້ເຖິງຂັ້ນເປັນຜູ້ໃຫຍ່ ແລະ ພະອົງຍັງບໍ່ສາມາດແຍກແຍະສິ່ງຕ່າງໆໄດ້ເທື່ອ, ພະອົງກໍຖືວ່າຍັງເປັນມະນຸດທຳມະດາ. ພຽງແຕ່ຫຼັງຈາກທີ່ຄວາມເປັນມະນຸດຂອງພະອົງໄດ້ເຕີບໃຫຍ່, ພະອົງ ຈຶ່ງສາມາດປະຕິບັດພັນທະກິດຂອງພະອົງໄດ້. ພະອົງຈະສາມາດປະຕິບັດພັນທະກິດຂອງພະອົງ ໃນຂະນະທີ່ຄວາມເປັນມະນຸດທຳມະດາຂອງພະອົງ ຍັງບໍ່ທັນບັນລຸສະພາວະຄວາມເປັນຜູ້ໃຫຍ່ ແລະ ການໃຫ້ເຫດຜົນຂອງພະອົງຍັງບໍ່ທັນໜັກແໜ້ນໄດ້ແນວໃດ. ແນ່ນອນ, ພະອົງແມ່ນບໍ່ສາມາດຖືກຄາດຫວັງໃຫ້ປະຕິບັດພັນທະກິດຂອງພະອົງເມື່ອອາຍຸ 6 ຫຼື 7 ປີ. ເປັນຫຍັງພະເຈົ້າຈຶ່ງບໍ່ສຳແດງພະອົງເອງຢ່າງເປີດເຜີຍ ເມື່ອພະອົງກາຍມາເປັນເນື້ອໜັງໃນຕອນທຳອິດ? ມັນເປັນຍ້ອນວ່າຄວາມເປັນມະນຸດຂອງເນື້ອໜັງຂອງພະອົງຍັງບໍ່ທັນບັນລຸສະພາວະຄວາມເປັນຜູ້ໃຫຍ່ເທື່ອ. ຂະບວນການຮັບຮູ້ຂອງເນື້ອໜັງຂອງພະອົງ ພ້ອມກັບຄວາມເປັນມະນຸດທຳມະດາຂອງເນື້ອໜັງນີ້ ຈຶ່ງບໍ່ໄດ້ຢູ່ໃນການຄອບຄອງຂອງພະອົງຢ່າງສົມບູນ. ຍ້ອນເຫດຜົນນີ້, ມັນຈຶ່ງຈຳເປັນທີ່ສຸດສຳລັບພະອົງ ທີ່ຈະມີຄວາມເປັນມະນຸດທຳມະດາ ແລະ ມີຄວາມສາມັນສຳນຶກຂອງມະນຸດທຳມະດາ, ຈົນກວ່າພະອົງກຽມພ້ອມຢ່າງພຽງພໍ ທີ່ຈະຮັບເອົາພາລະກິດຂອງພະອົງທີ່ຢູ່ໃນເນື້ອໜັງ, ກ່ອນທີ່ພະອົງຈະສາມາດເລີ່ມຕົ້ນພາລະກິດຂອງພະອົງໄດ້. ຖ້າພະອົງບໍ່ພຽບພ້ອມສຳລັບໜ້າທີ່ນັ້ນ, ມັນກໍຈຳເປັນສຳລັບພະອົງທີ່ຈະສືບຕໍ່ເຕີບໂຕ ແລະ ເປັນຜູ້ໃຫຍ່. ຖ້າພະເຢຊູເລີ່ມຕົ້ນພາລະກິດຂອງພະອົງໃນຕອນອາຍຸ 7 ຫຼື 8 ປີ, ມະນຸດຈະບໍ່ຖືວ່າພະອົງເປັນຄົນອັດສະລິຍະບໍ? ມະນຸດທຸກຄົນຈະບໍ່ຄິດວ່າພະອົງເປັນເດັກນ້ອຍບໍ? ຜູ້ໃດຈະຄິດວ່າພະອົງເປັນຕາເຊື່ອຖືໄດ້? ເດັກນ້ອຍອາຍຸ 7 ຫຼື 8 ປີທີ່ຕ່ຳກວ່າແທນທີ່ຢູ່ຕໍ່ໜ້າພະອົງ, ພະອົງເໝາະສົມທີ່ຈະເທດສະໜາຢູ່ບໍ? ກ່ອນທີ່ຄວາມເປັນມະນຸດທຳມະດາຂອງພະອົງໄດ້ກາຍມາເປັນຜູ້ໃຫຍ່, ພະອົງບໍ່ໄດ້ເໝາະສົມສຳລັບໜ້າທີ່ນັ້ນ. ເວົ້າໄດ້ວ່າ, ຖ້າຄວາມເປັນມະນຸດຂອງພະອົງຍັງບໍ່ໄດ້ບັນລຸວຸດທິພາວະເທື່ອ, ພາລະກິດຫຼາຍພາກສ່ວນກໍຈະບໍ່ສາມາດຖືກບັນລຸຜົນໄດ້. ພາລະກິດຂອງພະວິນຍານຂອງພະເຈົ້າທີ່ຢູ່ໃນເນື້ອໜັງ ແມ່ນຖືກຄວບຄຸມດ້ວຍຫຼັກການຂອງມັນເອງເຊັ່ນກັນ. ມີແຕ່ເມື່ອພະອົງປະກອບມີຄວາມເປັນມະນຸດທຳມະດາ, ພະອົງຈຶ່ງສາມາດຮັບພາລະກິດ ແລະ ຮັບເອົາການມອບໝາຍຂອງພະບິດາໄດ້. ແລ້ວເມື່ອນັ້ນ, ພະອົງຈຶ່ງເລີ່ມຕົ້ນພາລະກິດຂອງພະອົງໄດ້. ໃນໄລຍະທີ່ພະອົງເປັນເດັກນ້ອຍຢູ່ນັ້ນ, ພະເຢຊູແມ່ນບໍ່ສາມາດເຂົ້າໃຈຫຍັງຫຼາຍກ່ຽວກັບສິ່ງທີ່ເກີດຂຶ້ນໃນຍຸກບູຮານ ແລະ ພຽງແຕ່ຜ່ານການຖາມອາຈານໃນທຳມະສາລາ, ພະອົງຈຶ່ງເຂົ້າໃຈໄດ້. ຖ້າພະອົງເລີ່ມຕົ້ນພາລະກິດຂອງພະອົງທັນທີທີ່ພະອົງຮຽນເວົ້າ, ມັນຈະເປັນໄປໄດ້ບໍທີ່ພະອົງຈະບໍ່ສ້າງຄວາມຜິດພາດ? ພະເຈົ້າຈະສາມາດເຮັດຜິດໄດ້ແນວໃດ? ສະນັ້ນ, ພຽງແຕ່ຫຼັງຈາກທີ່ພະອົງສາມາດປະຕິບັດພາລະກິດເທົ່ານັ້ນ, ພະອົງຈຶ່ງເລີ່ມຕົ້ນພາລະກິດຂອງພະອົງ. ພະອົງບໍ່ໄດ້ປະຕິບັດພາລະກິດໃດໆ ຈົນກວ່າພະອົງສາມາດຮັບພາລະກິດນັ້ນໄດ້ຢ່າງສົມບູນ. ເມື່ອອາຍຸ 29 ປີ, ພະເຢຊູເປັນຜູ້ໃຫຍ່ແລ້ວພໍສົມຄວນ ແລະ ຄວາມເປັນມະນຸດຂອງພະອົງກໍພຽງພໍທີ່ຈະຮັບເອົາພາລະກິດທີ່ພະອົງຕ້ອງປະຕິບັດ. ມີແຕ່ເມື່ອນັ້ນ, ພະວິນຍານຂອງພະເຈົ້າຈຶ່ງໄດ້ເລີ່ມຕົ້ນປະຕິບັດພາລະກິດໃນພະອົງຢ່າງເປັນທາງການ. ໃນເວລານັ້ນ, ໂຢຮານໄດ້ຈັດກຽມເປັນເວລາ 7 ປີ ເພື່ອເປີດຫົນທາງໃຫ້ກັບພະອົງ ແລະ ເມື່ອສຳເລັດພາລະກິດຂອງເພິ່ນແລ້ວ, ເພິ່ນກໍຖືກໂຍນເຂົ້າຄຸກ. ຫຼັງຈາກນັ້ນ, ພາລະທັງໝົດກໍຕົກຢູ່ກັບພະເຢຊູ. ຖ້າພະອົງຮັບເອົາພາລະກິດນີ້ຕອນອາຍຸ 21 ຫຼື 22 ປີ, ໃນຕອນທີ່ຄວາມເປັນມະນຸດຂອງພະອົງຍັງຂາດເຂີນຢູ່, ໃນຕອນທີ່ພະອົງຫາກໍເຂົ້າສູ່ຊ່ວງໄວໜຸ່ມໃໝ່ໆ ແລະ ມີຫຼາຍສິ່ງທີ່ພະອົງຍັງບໍ່ເຂົ້າໃຈ, ແລ້ວພະອົງກໍຈະບໍ່ສາມາດຄວບຄຸມໄດ້. ໃນເວລານັ້ນ, ໂຢຮັນໄດ້ປະຕິບັດພາລະກິດຂອງເພິ່ນໃນໄລຍະໜຶ່ງແລ້ວ, ກ່ອນທີ່ພະເຢຊູຈະເລີ່ມຕົ້ນພາລະກິດຂອງພະອົງ, ເຊິ່ງເປັນເວລາທີ່ພະອົງຢູ່ໃນໄວກາງຄົນແລ້ວ. ໃນຕອນອາຍຸສ່ຳນັ້ນ, ຄວາມເປັນມະນຸດທຳມະດາຂອງພະອົງກໍພຽງພໍທີ່ຈະຮັບພາລະກິດທີ່ພະອົງຄວນປະຕິບັດ. ບັດນີ້, ພະເຈົ້າທີ່ບັງເກີດເປັນມະນຸດແມ່ນມີຄວາມເປັນມະນຸດທຳມະດາ ແລະ ເຖິງແມ່ນວ່າພະອົງອາດຈະຫ່າງໄກຈາກຄວາມເປັນຜູ້ໃຫຍ່ ເມື່ອທຽບກັບຜູ້ອາວຸໂສກວ່າໃນບັນດາພວກເຈົ້າ, ແຕ່ຄວາມເປັນມະນຸດດັ່ງກ່າວນີ້ແມ່ນພຽງພໍແຕ່ສ່ຳນີ້ແລ້ວ ທີ່ຈະຮັບເອົາພາລະກິດຂອງພະອົງ. ສະຖານະການອ້ອມຂ້າງພາລະກິດໃນປັດຈຸບັນ ແມ່ນບໍ່ຄືກັບສະຖານະການທີ່ຢູ່ໃນຍຸກຂອງພະເຢຊູທັງໝົດ. ເປັນຫຍັງພະເຢຊູຈຶ່ງເລືອກອັກຄະສາວົກ 12 ຄົນ? ມັນແມ່ນເພື່ອສະໜັບສະໜູນພາລະກິດຂອງພະອົງ ແລະ ສອດຄ່ອງກັບພາລະກິດນັ້ນ. ໃນດ້ານໜຶ່ງ, ແມ່ນເພື່ອວາງພື້ນຖານສຳລັບພາລະກິດຂອງພະອົງໃນເວລານັ້ນ. ໃນຂະນະດຽວກັນ, ອີກດ້ານໜຶ່ງກໍຍັງເປັນການວາງພື້ນຖານສຳລັບພາລະກິດຂອງພະອົງໃນມື້ຕໍ່ມາ. ມັນແມ່ນເຈດຕະນາຂອງພະເຢຊູທີ່ເລືອກເອົາອັກຄະສາວົກ 12 ຄົນ, ເພາະວ່ານັ້ນຄືເຈດຕະນາຂອງພະເຈົ້າເອງ ແລະ ເພື່ອໃຫ້ສອດຄ່ອງກັບພາລະກິດໃນເວລານັ້ນ. ພະອົງເຊື່ອວ່າພະອົງຄວນເລືອກເອົາອັກຄະສາວົກ 12 ຄົນ ແລະ ຫຼັງຈາກນັ້ນກໍນຳພາພວກເຂົາເທດສະໜາໃນທຸກຫົນແຫ່ງ. ແຕ່ໃນປັດຈຸບັນນີ້ ບໍ່ຈຳເປັນຕ້ອງມີສິ່ງນີ້ໃນທ່າມກາງພວກເຈົ້າ. ເມື່ອພະເຈົ້າທີ່ບັງເກີດເປັນມະນຸດປະຕິບັດພາລະກິດໃນເນື້ອໜັງ, ມີຫຼາຍຫຼັກການ ແລະ ມີຫຼາຍເລື່ອງທີ່ມະນຸດແມ່ນບໍ່ເຂົ້າໃຈ. ມະນຸດໃຊ້ແນວຄິດຂອງເຂົາເອງເພື່ອວັດແທກພາລະກິດຂອງພະອົງຢູ່ເລື້ອຍໆ ຫຼື ເພື່ອຮຽກຮ້ອງຫຼາຍເກີນໄປຈາກພະເຈົ້າ. ແຕ່ຈົນເຖິງປັດຈຸບັນນີ້, ຫຼາຍຄົນກໍຍັງບໍ່ຮູ້ເລີຍວ່າ ຄວາມຮູ້ຂອງພວກເຂົາແມ່ນພຽງປະກອບດ້ວຍແນວຄິດຂອງພວກເຂົາເອງເທົ່ານັ້ນ. ບໍ່ວ່າພະເຈົ້າຈະບັງເກີດເປັນມະນຸດໃນຍຸກໃດ ຫຼື ສະຖານທີ່ໃດກໍຕາມ, ຫຼັກການສຳລັບພາລະກິດຂອງພະອົງໃນເນື້ອໜັງກໍຍັງບໍ່ປ່ຽນແປງ. ພະອົງບໍ່ສາມາດກາຍເປັນເນື້ອໜັງ ແລະ ຢູ່ເໜືອເນື້ອໜັງໃນການປະຕິບັດພາລະກິດຂອງພະອົງ. ແຮງໄກທີ່ພະອົງຈະກາຍເປັນເນື້ອໜັງ ແລະ ບໍ່ປະຕິບັດພາລະກິດພາຍໃນຄວາມເປັນມະນຸດທຳມະດາຂອງເນື້ອໜັງ. ຖ້າເປັນດັ່ງນັ້ນ, ຄວາມໝາຍຂອງການບັງເກີດເປັນມະນຸດຂອງພະເຈົ້າກໍຈະສູນເປົ່າ ແລະ ພະທຳທີ່ກາຍເປັນເນື້ອໜັງກໍຈະບໍ່ມີຄວາມໝາຍຫຍັງເລີຍ. ຍິ່ງໄປກວ່ານັ້ນ, ມີພຽງແຕ່ພະບິດາທີ່ຢູ່ສະຫວັນເທົ່ານັ້ນ ທີ່ຮູ້ຈັກການບັງເກີດເປັນມະນຸດຂອງພະເຈົ້າ ແລະ ບໍ່ມີຄົນໃດອີກເລີຍທີ່ຮູ້ຈັກ, ບໍ່ມີແມ່ນແຕ່ເນື້ອໜັງຂອງພະອົງເອງ ຫຼື ຜູ້ສົ່ງຂ່າວຈາກສະຫວັນ. ເມື່ອເປັນດັ່ງນີ້, ພາລະກິດຂອງພະເຈົ້າທີ່ຢູ່ໃນເນື້ອໜັງກໍເປັນທຳມະດາຫຼາຍຂຶ້ນ ແລະ ສາມາດສະແດງໃຫ້ເຫັນວ່າ ພະທຳໄດ້ກາຍມາເປັນເນື້ອໜັງແທ້ຈິງ ແລະ ເນື້ອໜັງກໍໝາຍເຖິງມະນຸດທຳມະດາ ແລະ ປົກກະຕິ. ບາງຄົນສົງໄສວ່າ ເປັນຫຍັງຕ້ອງເປັນພະເຈົ້າເອງທີ່ເລີ່ມຕົ້ນຍຸກໃດໜຶ່ງ? ສິ່ງທີ່ຖືກສ້າງບໍ່ສາມາດເຮັດແທນພະອົງໄດ້ບໍ? ພວກເຈົ້າທຸກຄົນຮູ້ວ່າພະເຈົ້າກາຍເປັນເນື້ອໜັງ ຍ້ອນຈຸດປະສົງຢ່າງຈະແຈ້ງໃນການລິເລີ່ມຍຸກໃໝ່ໂດຍສະເພາະ ແລະ ແນ່ນອນ, ເມື່ອພະອົງລິເລີ່ມຍຸກໃໝ່, ພະອົງຈະເຮັດໃຫ້ຍຸກຜ່ານມາສຳເລັດໃນເວລາດຽວກັນ. ພະເຈົ້າຄືການເລີ່ມຕົ້ນ ແລະ ການສິ້ນສຸດ. ພະອົງເອງເປັນຜູ້ລິເລີ່ມພາລະກິດຂອງພະອົງ ແລະ ດ້ວຍເຫດນັ້ນ ກໍຕ້ອງເປັນພະອົງເອງທີ່ເຮັດໃຫ້ຍຸກຜ່ານມາສິ້ນສຸດລົງ. ນັ້ນແມ່ນການພິສູດວ່າ ພະອົງເຮັດໃຫ້ຊາຕານພ່າຍແພ້ ແລະ ເອົາຊະນະໂລກ. ແຕ່ລະຄັ້ງທີ່ພະອົງເອງປະຕິບັດພາລະກິດທ່າມກາງມະນຸດ, ມັນແມ່ນເປັນຈຸດເລີ່ມຕົ້ນຂອງການຕໍ່ສູ້ໃໝ່. ຫາກປາສະຈາກການເລີ່ມຕົ້ນຂອງພາລະກິດໃໝ່, ມັນກໍຈະບໍ່ມີການເຮັດໃຫ້ພາລະກິດເກົ່າສຳເລັດລົງໂດຍທຳມະຊາດ. ແລ້ວເມື່ອບໍ່ມີການເຮັດໃຫ້ພາລະກິດເກົ່າສຳເລັດລົງ, ສິ່ງນີ້ແມ່ນເປັນການພິສູດວ່າ ການຕໍ່ສູ້ກັບຊາຕານຍັງບໍ່ໄດ້ມາເຖິງຕອນຈົບເທື່ອ. ພຽງແຕ່ເມື່ອພະເຈົ້າເອງລົງມາ ແລະ ປະຕິບັດພາລະກິດໃໝ່ທ່າມກາງມະນຸດ, ມະນຸດຈຶ່ງຈະສາມາດລອດພົ້ນຈາກອຳນາດຂອງຊາຕານຢ່າງສົມບູນ ແລະ ຮັບເອົາຊີວິດໃໝ່ ແລະ ການເລີ່ມຕົ້ນໃໝ່. ບໍ່ດັ່ງນັ້ນ, ມະນຸດຈະດຳລົງຊີວິດຢູ່ໃນຍຸກເກົ່າຕະຫຼອດໄປ ແລະ ດຳລົງຊີວິດຢູ່ພາຍໃຕ້ອິດທິພົນເດີມຂອງຊາຕານຕະຫຼອດໄປ. ເມື່ອທຸກຍຸກຖືກນຳພາໂດຍພະເຈົ້າ, ສ່ວນໜຶ່ງຂອງມະນຸດກໍຖືກເຮັດໃຫ້ລອດພົ້ນ ແລະ ສະນັ້ນ ມະນຸດຈຶ່ງກ້າວໜ້າໄປສູ່ຍຸກໃໝ່ພ້ອມກັບພາລະກິດຂອງພະເຈົ້າ. ໄຊຊະນະຂອງພະເຈົ້າໝາຍເຖິງ ໄຊຊະນະສຳລັບທຸກຄົນທີ່ຕິດຕາມພະອົງ. ຖ້າຊົນຊາດຂອງມະນຸດທີ່ຖືກສ້າງໄດ້ຖືກມອບໝາຍໃຫ້ຮັບຜິດຊອບໃນການສິ້ນສຸດຍຸກດັ່ງກ່າວ, ແລ້ວບໍ່ວ່າມັນຈະມາຈາກມຸມມອງຂອງມະນຸດ ຫຼື ຂອງຊາຕານ, ສິ່ງນີ້ກໍຈະເປັນພຽງການກະທຳທີ່ຕໍ່ຕ້ານ ຫຼື ກະບົດຕໍ່ພະເຈົ້າ, ບໍ່ໄດ້ເປັນການອ່ອນນ້ອມຕໍ່ພະເຈົ້າແມ່ນແຕ່ໜ້ອຍດຽວ, ແລະ ພາລະກິດຂອງມະນຸດກໍຈະເປັນເຄື່ອງມືສຳລັບຊາຕານ. ພຽງແຕ່ຖ້າມະນຸດອ່ອນນ້ອມ ແລະ ຕິດຕາມພະເຈົ້າ ໃນຍຸກທີ່ພະເຈົ້າເອງໄດ້ລິເລີ່ມເທົ່ານັ້ນ, ຊາຕານຈຶ່ງຈະຕາຍໃຈຢ່າງສົມບູນ. ຍ້ອນນັ້ນຄືໜ້າທີ່ຂອງສິ່ງຖືກສ້າງ. ແລ້ວດ້ວຍເຫດນັ້ນ, ເຮົາຈຶ່ງເວົ້າວ່າ ພວກເຈົ້າພຽງແຕ່ຕ້ອງຕິດຕາມ ແລະ ອ່ອນນ້ອມ ແລະ ບໍ່ໄດ້ມີການຮຽກຮ້ອງຫຍັງເພີ່ມເຕີມຈາກພວກເຈົ້າ. ນີ້ແມ່ນຄວາມໝາຍຂອງການທີ່ແຕ່ລະຄົນຮັກສາໜ້າທີ່ຂອງເຂົາ ແລະ ແຕ່ລະຄົນປະຕິບັດໜ້າທີ່ຂອງໃຜລາວ. ພະເຈົ້າປະຕິບັດພາລະກິດຂອງພະອົງເອງ ແລະ ບໍ່ຈຳເປັນຕ້ອງໃຫ້ມະນຸດປະຕິບັດແທນພະອົງ ຫຼື ພະອົງບໍ່ເຂົ້າຮ່ວມໃນພາລະກິດຂອງສິ່ງຖືກສ້າງ. ມະນຸດປະຕິບັດໜ້າທີ່ຂອງເຂົາເອງ ແລະ ບໍ່ເຂົ້າຮ່ວມໃນພາລະກິດຂອງພະເຈົ້າ. ມີພຽງແຕ່ສິ່ງນີ້ເທົ່ານັ້ນຈຶ່ງເປັນການອ່ອນນ້ອມ ແລະ ການພິສູດຄວາມປະລາໄຊຂອງຊາຕານ. ຫຼັງຈາກທີ່ພະເຈົ້າເອງໄດ້ສຳເລັດໃນການລິເລີ່ມຍຸກໃໝ່, ພະອົງກໍບໍ່ລົງມາເພື່ອປະຕິບັດພາລະກິດທ່າມກາງມະນຸດຊາດດ້ວຍຕົວພະອົງເອງອີກຕໍ່ໄປ. ພຽງແຕ່ເມື່ອນັ້ນ, ມະນຸດຈຶ່ງຈະກ້າວເຂົ້າສູ່ຍຸກໃໝ່ຢ່າງເປັນທາງການ ເພື່ອປະຕິບັດໜ້າທີ່ຂອງເຂົາ ແລະ ປະຕິບັດພາລະກິດຂອງເຂົາໃນຖານະທີ່ເປັນສິ່ງຖືກສ້າງ. ສິ່ງເຫຼົ່ານີ້ແມ່ນຫຼັກການທີ່ປົກຄອງພາລະກິດ ເຊິ່ງບໍ່ມີໃຜສາມາດຝ່າຝືນໄດ້. ມີແຕ່ການປະຕິບັດພາລະກິດໃນລັກສະນະນີ້ເທົ່ານັ້ນ ຈຶ່ງເໝາະສົມ ແລະ ສົມເຫດສົມຜົນ. ພາລະກິດຂອງພະເຈົ້າແມ່ນຕ້ອງຖືກປະຕິບັດໂດຍພະເຈົ້າເອງ. ພະອົງເປັນຜູ້ລິເລີ່ມພາລະກິດຂອງພະອົງ ແລະ ພະອົງເປັນຜູ້ເຮັດໃຫ້ພາລະກິດຂອງພະອົງສຳເລັດລົງ. ພະອົງເປັນຜູ້ວາງແຜນພາລະກິດ ແລະ ພະອົງເປັນຜູ້ຄຸ້ມຄອງພາລະກິດນັ້ນ ແລະ ຍິ່ງໄປກວ່ານັ້ນ ກໍເປັນພະອົງເອງທີ່ເຮັດໃຫ້ພາລະກິດນັ້ນບັນລຸຜົນ. ດັ່ງທີ່ໄດ້ກ່າວໄວ້ໃນພະຄຳພີ, ເຮົາຄືການເລີ່ມຕົ້ນ ແລະ ການສິ້ນສຸດ. ເຮົາເປັນຜູ້ຫວ່ານ ແລະ ຜູ້ກ່ຽວ. ທຸກສິ່ງທີ່ກ່ຽວຂ້ອງກັບພາລະກິດແຫ່ງການຄຸ້ມຄອງ ແມ່ນຖືກປະຕິບັດໂດຍພະເຈົ້າເອງ. ພະອົງເປັນຜູ້ປົກຄອງແຜນການຄຸ້ມຄອງ 6000 ປີ. ບໍ່ມີໃຜສາມາດປະຕິບັດພາລະກິດຂອງພະອົງແທນພະອົງໄດ້ ແລະ ບໍ່ມີໃຜສາມາດນຳພາລະກິດຂອງພະອົງໄປສູ່ຕອນຈົບໄດ້, ຍ້ອນວ່າພະອົງເປັນຜູ້ຖືທຸກສິ່ງຢູ່ໃນມືຂອງພະອົງ. ເມື່ອພະອົງສ້າງແຜ່ນດິນໂລກ, ພະອົງກໍຈະນຳພາໂລກທັງປວງໃຫ້ດຳລົງຊີວິດຢູ່ໃນແສງສະຫວ່າງຂອງພະອົງ, ແລະ ພະອົງກໍຈະເຮັດໃຫ້ຍຸກທັງໝົດສິ້ນສຸດລົງເຊັ່ນກັນ, ແລ້ວກໍເຮັດໃຫ້ແຜນການທັງໝົດຂອງພະອົງບັນລຸຜົນ.